2 ຫາ 3 ຈັງຫວະເນາະ. ຕຽມງານກໍແມ່ນເນາະ, ບົດຮຽນກໍໄດ້ເນາະ, ຄົບເຊັດ. ອາຈານເຮົາມື້ນີ້ຂຶ້ນຫຼາຍທ່ານເດ້ເນາະ, ສອງສາມທ່ານເນາະ, ແຕ່ລະຄົນກໍໃຫ້ຄວາມຮູ້ໄປ. ເຮົາກໍ ຜູ້ໃດທີ່ມີຜູ້ມີສໍເນາະ ອາດຈະຈົດເອົາໄດ້ຫຼາຍຫົວຂໍ້ເນາະ, ຄິດວ່າເນາະ ຄິດວ່າເນາະ, ແຕ່ວ່າຄວາມຈິງກະຈັກຊິຈົດບໍ່ເນາະ. ເພາະວ່າແນວເບິ່ງໜ້າຈະຈົດທີ່ບໍ່ ມີຜູ້ມີສໍ. ທີ່ຈິງເນາະ ກະເປັນເລື່ອງລາວທີ່ດີເນາະ ທີ່ວ່າເຮົາໄດ້ມາຮັບເອົາຂໍ້ມູນເນາະ ທີ່ວ່າໃນສອງມື້ນີ້ເປັນງານ ATP 1 ເນາະ, ATP 1 ຫັ້ນຢູ່ສອງວັດເນາະ, ທິດ ແຕ່ລະທິດມັນຊິມີຄອດຢູ່ສອງວັດເນາະ. ເຂົ້າໃຈແນວນັ້ນເນາະ, ເພາະວ່າໃນການທີ່ເຮົາມາຮັບເອົາຂໍ້ມູນນີ້ ກະຢາກໃຫ້ເຮົາໄປ ເອີ້ນວ່າລົງພື້ນທີ່ໃຫ້ໄດ້ວ່າຊະເນາະ. ແຕ່ວ່າແຕ່ລະອາຈານເພິ່ນກໍໄດ້ສົ່ງຂໍ້ມູນໃຫ້ເນາະ, ດ້ານຂໍ້ມູນຕ່າງໆທີ່ທາງບໍລິສັດເຮົານີ້ແຫຼະ ໃນງານ ATP ນີ້ເນາະ, ເຊິ່ງວ່າມັນກະເວົ້າເຖິງດ້ານທຸລະກິດເນາະ, ຕ່າງແຕ່ວ່າເຮົາຊິໄປປະຍຸກນຳໃຊ້ຈັ່ງໃດ ທຸກຄົນນີ້ ຂ້າພະເຈົ້າເຊື່ອໝັ້ນວ່າເກັ່ງທຸກຄົນເນາະ, ຕ່າງແຕ່ວ່າຊິເອົາໃສ່ໃນຂໍ້ໃດຂອງຕົວເອງໃຫ້ມັນ ສິ່ງທີ່ມັນຫຼຸດລົງໄປ ແລ້ວເອົາໄປເຕີມໃຫ້ມັນເຕັມຈັ່ງຊີ້ເນາະ ຕົວນີ້. ແຕ່ວ່າເຮົາກະພະຍາຍາມຊ່ວຍກັນຫັ້ນແຫຼະເນາະ, ຊ່ວຍໃຫ້ຂໍ້ມູນໃຫ້ເຕັມທີ່ເນາະ, ແຕ່ວ່າທາງເຮົາຊິໄດ້ສ່ຳໃດ ເຮົາກະແລ້ວແຕ່ຕົວນັ້ນເນາະ, ຄວາມເປັນຈິງມັນຊິເປັນແນວໃດກໍດີເນາະ. ຂ້າພະເຈົ້າຊິມາສະຫຼຸບຄືນເນາະ ໃນສອງວັນເຮົານີ້ເນາະ, ອັນຫຍໍ້ໆໃຫ້ເຫັນວ່າໃນ ATP 1 ນີ້ເນາະ ມັນມີແນວໃດແດ່ນະ, ເຊິ່ງໃນອົງປະກອບເນາະ ອົງປະກອບລວມເນາະ ຂອງເຮົາ ສະຫຼຸບງ່າຍໆເນາະ, ການທີ່ຈະມາເປັນນັກທຸລະກິດເຄືອຂ່າຍຢູ່ພລາສໂກເຮົານີ້ເນາະ, ມັນກະບົນພື້ນຖານທີ່ທຳໜ້າທີ່ກັບພລາສໂກລາວເຮົານີ້ເນາະ, ໃນການຂັບເຄື່ອນສາມແຜນຍຸດທະສາດທີ່ເປັນຫຼັກທີ່ໆເນາະ. ໃນສາມແຜນຍຸດທະສາດນີ້ເນາະ ບໍ່ວ່າແຕ່ຢູ່ໃນພລາສໂກເນາະ, ທ່ານສາມາດເອົາໄປນຳໃຊ້ໃນບຸກຄະລາກອນຂອງທ່ານກໍໄດ້ເນາະ. ຢ່າງຄືອາຈານກໍໄດ້ສາມາດເອົາຂໍ້ມູນຊຸມນີ້ໄປປະຍຸກໃສ່ນຳບົດຮຽນຂອງທ່ານກໍໄດ້ຄືກັນເນາະ. ໃນການເຮັດກິດຈະກຳໃນໂຮງຮຽນເຮົາມີກິດຈະກຳໃດໜຶ່ງກໍສາມາດເຮັດໄດ້ຄືກັນ. ນີ້ເປັນສາມແຜນຍຸດທະສາດເນາະ ທີ່ວ່າເປັນການຂັບເຄື່ອນ ເຮັດໃຫ້ອົງກອນເຮົາເຕີບໂຕເນາະ. ບໍລິສັດພລາສໂກລາວຈະເຕີບໂຕໄດ້ຍ້ອນໃນສາມແຜນຍຸດທະສາດເປັນຫຼັກ. ຊິເປັນສາມ NP ທີ່ວ່າເປັນໃຫຍ່ແລ້ວກໍຢ່າ, ແຕ່ບົນພື້ນຖານໃນສາມແຜນຍຸດທະສາດເນາະ. ເຫັນບໍ່ ຜູ້ນຳຂອງເພິ່ນ ລັດຖະມົນຕີກະຊວງນັ້ນກະຊວງນີ້ ຫຼືວ່າເອີ້ນກົມຫຍັງຕ່າງໆ ກໍບົນພື້ນຖານຂອງຍຸດທະສາດ. ທຸກທ່ານອາດຈະໄດ້ຍິນເນາະ ຄຳວ່າຍຸດທະສາດເນາະ. ຍຸດທະສາດຄືແຜນການເນາະ, ແຜນການ ແຜນງານຂອງເພິ່ນເນາະ, ເຊິ່ງມອງເຫັນໃນອະນາຄົດ ແຕ່ບໍ່ 100% ແຕ່ມອງເຫັນໃນອະນາຄົດທີ່ມັນຈະເປັນ ເອີ້ນວ່າຍຸດທະສາດເນາະ. ຍຸດທະສາດກໍຄືສາມາດຂຽນຂອບເຂດອອກມາເປັນແຫຼ່ງທຶນໄດ້ເນາະ ຕົວນີ້. ສະນັ້ນວ່າໃນສາມແຜນອັນນີ້ເນາະ, ຫຍໍ້ງ່າຍໆຄືຈາກ ATP 1 ເຮົານີ້ເນາະ, ໃນສອງວັນເຮົານີ້ ເຮົາຈະເນັ້ນໃນການຂັບເຄື່ອນເນາະ ໃນຍຸດທະສາດຂອງເຮົາຄືສາມແຜນນີ້. ໜຶ່ງ ແຜນຄົນ ບົນພື້ນຖານຂອງ P125 ເນາະ. ທຸກທ່ານຕ້ອງໄປເຂົ້າໃຈອີກ P125 ມັນແມ່ນອີ່ຫຍັງເນາະ. ແຕ່ວ່າທີ່ຈິງເຮົາຮຽນມາແລ້ວເດ້ເນາະ, P125 ແມ່ນອີ່ສັງ ຈຳນວນຈັ່ງໃດ ການຂັບເຄື່ອນຈັ່ງໃດເນາະ, ຮຽນແດ່ແລ້ວບໍ່? ຮຽນແລ້ວຕິ? ເຄີຍໄດ້ຍິນຢູ່ເນາະ, ຖາມເບິ່ງ ເອົາສ່ຳເຄີຍໄດ້ຍິນຊະ. ໂອ້ຍ ຮຽນ ເອົາສ່ຳເຄີຍໄດ້ຍິນຊະເນາະ. P125 ເນາະ ກໍຄືເບິ່ງເສື້ອເນາະ, ເບິ່ງເສື້ອ ນີ້ຄື P125 ເນາະ, ນີ້ຄືສີເສື້ອ. ຊຸມນີ້ເປັນແຜນພີລະມິດຫົກຊັ້ນເນາະ, ແຜນພີລະມິດຫົກຊັ້ນ ນີ້ຫົກຊັ້ນ ພີລະມິດຫົກຊັ້ນເນາະ. ຕົວນີ້ນີ້ເນາະ ເຊິ່ງວ່າແຕ່ລະຂັ້ນຂອງມັນເນາະ ກ່ອນຈະໄດ້ມາເປັນສ້າງທີມໄດ້ ມັນຕ້ອງມີເສື້ອສີ ສີຫຍັງ? ນີ້ເຫັນບໍ່ ພີລະມິດຫົກຊັ້ນເລີຍເນາະ. ມັນຈະມີແດງ ສີບົວ ສີດຳ ສີຂາວ ເຫັນບໍ່? ຊຸບເປີໄວເຊີ ເສື້ອເຊີດຕ່າງໆ ເສື້ອສູດ ເຫັນບໍ່? ນີ້ຄືຂະບວນການໃນແຜນຄົນ ແຜນຄົນ ຕ້ອງ ຈະເຮັດງານໃດໜຶ່ງຕ້ອງມີຄົນກ່ອນ ແມ່ນບໍ່? ຄັນບໍ່ມີຄົນ ສະແດງວ່າຈະຊິເຮັດງານກັບໃຜເນາະ? ຊິໄປບອກໃຜ ຊິໄປສັ່ງໃຜ ຊິໄປລົມກັບໃຜ? ຄືນັ່ງຢູ່ນີ້ແຫຼະ ສົມມຸດວ່າຂ້າພະເຈົ້າຊິເວົ້າມານີ້ເນາະ ໂອເຄ ມາຢືນຜູ້ດຽວ ກໍເວົ້າຜູ້ດຽວ ກໍຜິດບາດແລ້ວເນາະ ແມ່ນບໍ່? ສະນັ້ນຕ້ອງມີຄົນນັ່ງຟັງ ແມ່ນບໍ່? ໃຫ້ຂໍ້ມູນແລກປ່ຽນກັນເນາະ ຊິເປັນຕຳແໜ່ງໃດກໍຢ່າ ແຕ່ວ່າມັນຕ້ອງມີຄົນນັ່ງຟັງເຮົາ ເປັນທີມງານເຮົາເນາະ. ຖ້າທຽບໃສ່ອົງກອນຕົວເອງ ຖ້າທຽບໃສ່ທີມຕົວເອງເນາະ ຕ້ອງມີ PDU25 ເປັນຫຼັກ ຄື PDU ໂຄງສ້າງເນາະ ແລ້ວກໍໜ້າທີ່ຂອງແຕ່ລະ PDU ໂຄງສ້າງມັນຈະມີ ເຫັນບໍ່? ໜຶ່ງ ແມ່ນຫຍັງ? ຜູ້ບໍລິໂພກ, ສອງ ຜູ້ຂາຍ, ສາມ ຜູ້ຂະຫຍາຍ, ສີ່ ຜູ້ສອນ, ຫ້າ ຜູ້ນຳ, ຫົກ ຄືຜູ້ບໍລິຫານ. ນີ້ຄືການແຍກອອກແລ້ວເນາະ ແຍກອອກແລ້ວ ຄືແຕ່ວ່າໜ້າທີ່ຕຳແໜ່ງເຂົາມີເບິດແລ້ວ ເຂົາມີເບິດແລ້ວ. ເວລາເຮົາເວົ້າໄປ ຜູ້ນີ້ກໍເຮັດໜ້າທີ່ໄປ ຜູ້ນີ້ໜ້າທີ່ສີແດງ ຜູ້ນີ້ໜ້າທີ່ສີບົວ ຜູ້ນີ້ໜ້າທີ່ສີດຳ ເຂົາຈະເຮັດໜ້າທີ່ຮູ້ຈັກເວົ້າໄປ. ຜູ້ນີ້ເຮັດວຽກກ່ຽວກັບຫຍັງ? ກ່ຽວກັບຂອບເຂດການເປັນຜູ້ບໍລິໂພກ ຈັກຄົນ ຕອນນີ້ມີເທົ່າໃດ ສະຫຼຸບສັງລວມ. ອັນນີ້ເວົ້າເຖິງມະຫາພາກເດີ. ມີຜູ້ບໍລິໂພກຈັກຄົນໃນກຸ່ມກ້ອນເມືອງປາກຊ່ອງ ມີຈັກໝູ່ບ້ານ? ຄັນເວົ້າເລື່ອງໜ້າທີ່ວຽກງານເດ້ ຮັບຜິດຊອບ ຕ້ອງມີຜູ້ສະຫຼຸບສະເພາະ. ຜູ້ໜ້າຖືເສື້ອສີແດງ ໜ້າທີ່ຫຍັງ? ບໍລິໂພກມີຈັກຄົນໃນເມືອງປາກຊ່ອງ? 78 ໝູ່ບ້ານ ສົມມຸດວ່າເນາະ ຫຼື 80 ປາຍໝູ່ບ້ານ ຈັ່ງຊີ້ ສົມມຸດວ່າ ມີຈັກຄົນເປັນກຸ່ມຜູ້ບໍລິໂພກ? ເຈົ້າຕ້ອງຮູ້ ຜູ້ໜ້າທີ່ຕົວນີ້. ຜູ້ໜ້າທີ່ທີສອງຄືຜູ້ຂາຍນີ້ເນາະ ຜູ້ຂາຍຢູ່ເມືອງປາກຊ່ອງນີ້ມີຈັກຄົນຜູ້ຂາຍນີ້? ໃນນັ້ນມີຢູ່ ສ່ວນ 80 ກວ່າໝູ່ບ້ານ ຜູ້ຂາຍນີ້ມີພຽງແຕ່ 40 ໝູ່ບ້ານ. ອັນນີ້ ໃນ 40 ໝູ່ບ້ານມີໃຜແດ່? ກໍຜູ້ນີ້ເຮັດໜ້າທີ່ນີ້ ເສື້ອສີບົວ. ຜູ້ເສື້ອ ເອີ້ນວ່າເສື້ອສີດຳເດ້ ເສື້ອສີດຳເປັນຜູ້ຂະຫຍາຍ ຜູ້ຂະຫຍາຍຄືກໍບໍ່ໜຶ່ງ ຜູ້ຂະຫຍາຍຢ່າງດຽວ ໄປຕ້ອງມີສະມາຊິກເຂົ້າມາຟັງ ມາຟັງ ກໍມີການຂັບເຄື່ອນຕໍ່ຈາກໜຶ່ງເປັນສອງ ເປັນສາມ ເປັນສີ່ ແມ່ນບໍ່? ກໍຜູ້ນີ້ສະຫຼຸບໃນເລື່ອງນີ້ ແຍກອອກໄປເປັນຂັ້ນເປັນຂັ້ນ. ຜູ້ສອນຄືກັນ ຕ້ອງມີຈັກຄົນ ໃນ 80 ກວ່າໝູ່ບ້ານ ຜູ້ສອນມີປະມານຫ້າຄົນ ຫ້າຄົນຄືກໍວ່າໜຶ່ງສອນ ສອນໃຫ້ດີເບື້ອງຝັ່ງຊ້າຍຝັ່ງຂວາຂອງເຂົາ. ແລ້ວຜູ້ນຳເດ້ ຜູ້ນຳກໍເມື່ອລວມທີມໄດ້ ດຽວນີ້ 80 ປາຍໝູ່ບ້ານ ມີ 80 ປາຍ ລວມຈັກບ້ານແລ້ວ ກໍຜູ້ສອນ ຜູ້ເປັນຜູ້ນຳນັ້ນເປັນຜູ້ລາຍງານໃຫ້ເຂົາ. ສະຫຼຸບແລ້ວ ຂ້າພະເຈົ້າສັ່ງການບາດດຽວ ສະແດງວ່າໄດ້ວຽກເບິດແມ່ນບໍ່? ເອົາ ມັນກໍເຮັດໜ້າທີ່ລາວ ເຮັດໜ້າທີ່ລາວ. ອັນນີ້ ນີ້ຄື P125 ແລ້ວກໍສຸດທ້າຍຄືຜູ້ບໍລິຫານຈັ່ງຊີ້ເນາະ ຜູ້ບໍລິຫານກໍຕ້ອງເຂົ້າໃຈອົງກອນວ່າມາເຮັດຫຍັງ ເພື່ອຫຍັງເນາະ. ແລ້ວກໍສຸດທ້າຍມັນຊິໂຄ້ງກ່ຽວກັບ 1P 1P ເວົ້າເລື່ອງແຜນເນາະ ແລ້ວກໍປາຕີ້ອັນດຽວກັນເນາະ ແຜນແລ້ວກໍສຳເລັດກໍສະຫຼຸບກິນລ້ຽງຈັ່ງຊີ້ ເອີ້ນວ່າ 1P ເນາະ ຜູ້ບໍລິຫານເນາະ. ແລ້ວກໍເວົ້າເລື່ອງການວາງກອບວາງແຜນຕ່າງໆຂອງອົງກອນເຮົາຫັ້ນ. ແລະ ຕົວທີສອງເນາະ ຄືແຜນງານ ແຜນງານຄືລະບົບ 3S1P ນີ້ ເຫັນບໍ່? ທີ່ວ່ານີ້ເຮົາກໍເວົ້າເນາະ ມື້ນີ້ກໍມີທີມງານເຮົາເວົ້າເນາະ ມີຄະນະອາຈານເພິ່ນບອກ 3S1P ຫຍັງ? ໂຄ້ງໄປໂຄ້ງມາຢູ່ໃນອົງປະກອບຄື 3S1P ຄືເກົ່າເນາະ. ໜຶ່ງຄືຫຍັງ? ເປີດ ສອງຄືຕາມ ສາມຄືປັ່ນ ສາມຢ່າງຄືລະບົບຕົວນີ້ 3S1P ເນາະ ຂາດບໍ່ໄດ້. ເປີດເປັນໃຜ? ເປີດຄືຄະນະບໍລິຫານເປັນຜູ້ ສ່ວນຕາມເປັນຜູ້ໃດ? ຄືຄະນະກຳມະການ ແມ່ນບໍ່? ປັ່ນເປັນໃຜ? ຄືອົງກອນຂອງເຮົານຳມາສູ່ລວມ OMP ລວມມາສູ່ການເປີດຮຽນ ນີ້ຄືການປັ່ນ. ເອົາເຂົາມາປັ່ນ ມາຂັນ ມາກອງ ມາໃຫ້ກ້າເວົ້າ ກ້າວ່າ ກ້າສະແດງອອກເນາະ ມີຄວາມຄິດຄວາມເຫັນ ໃຫ້ຄວາມຮູ້ຂອງເຂົາເນາະ ປັ່ນເຂົາເຂົ້າໄປ. ອັນທີສາມຄືແຜນເງິນ ບາດນີ້ເນາະ ແຜນເງິນຄືເວົ້າເລື່ອງສີ່ໂຄງການ ສີ່ໂຄງການນີ້ມັນກໍແຕກສານອອກມາຄືການຂາຍປີກ ຂາຍສົ່ງ ຂາຍຕົງ ແລ້ວກໍຂາຍເຄືອຂ່າຍ. ບົດສະຫຼຸບເນາະ ສະແດງວ່າແຜນເງິນນີ້ແມ່ນນອນຢູ່ໃນພວກທາງໜ້າຊ້າຍຂວາເຮົາ ແລ້ວກໍລົງໄປໄດ້ເງິນຈາກ P125 ຂອງເຮົາຫັ້ນເນາະ. ສະນັ້ນວ່າມັນຕ້ອງແຍກອອກຕົວນີ້ ແຍກອອກ. ສະນັ້ນວ່າໃນ STP ນີ້ເນາະ ເປັນຫຍັງເຮົາຕ້ອງມີການສ້າງທີມເກີດຂຶ້ນເນາະ? ການສ້າງທີມນີ້ເພື່ອ ໜຶ່ງ ຮັກສາຄົນໃຫ້ເຈົ້າ, ສອງ ເພື່ອຜົນປະໂຫຍດຂອງເຈົ້າເນາະ, ສາມ ເພື່ອພັດທະນາອົງກອນຂອງເຈົ້າເນາະ. ຜູ້ໃດຜູ້ໜຶ່ງທີ່ມາຮຽນເນາະ ນັ່ງຮຽນ ເອົາງ່າຍຊະ ເບິດປີທີສາມ ແຕ່ບໍ່ມີຂະບວນການຊຸມນຸມເກີດຂຶ້ນ ກໍໄດ້ແຕ່ທຳງານຊ້າຍຂວາຊື່ໆ. ໝູ່ໄດ້ເງິນຄ່າປະຊຸມ ໝູ່ໄດ້ເງິນຄ່າສົ່ງ. ສ່ວນຕ່າງໝູ່ໄດ້ເງິນຄ່າບໍລິຫານ ເຮົາກໍບໍ່ໄດ້ຄືກັນ. ເພາະວ່າຫຍັງ? ເຮົາມີທຸກຄວາມຄິດ ຄືອາຈານພວກເຮົາ ຂໍ້ໂຕ້ແຍ້ງກໍມີ ຄວາມເວົ້າໝູ່ໄດ້ກໍເວົ້າໝູ່ ຈັ່ງຊີ້ ຂໍ້ໂຕ້ແຍ້ງມັນກໍມີຫຼາຍຢ່າງ. ສະນັ້ນຄືວ່າ ຖ້າເຮົາເຮັດເອງ ເຮົາເປັນເອງແລ້ວ ເຮົາຍັງບໍ່ໄດ້ ແມ່ນບໍລິສັດຈະມີຄວາມຜິດ. ແຕ່ຖ້າເຮົາບໍ່ມີ ສະແດງວ່າເຮົາເປັນຄົນຜິດ ເພາະເຮົາຢາກໄດ້ ເຮົາບໍ່ມີ ເຮົາບໍ່ໄດ້ເປັນ ເຮົາບໍ່ໄດ້ເຮັດ. ສະແດງວ່າໃນອົງປະກອບຂອງ ATP ນີ້ ຕົ້ນທຳອິດຄືຕ້ອງສ້າງທີມໃຫ້ເກີດ ດ້ວຍຫຍັງ? ດ້ວຍລະບົບ P125 ຂອງເຮົາ ຂັ້ນຕອນຂອງມັນ ສ້າງທີມໃຫ້ເກີດດີທີ່ສຸດ ແລະ ຜົນລັບໄດ້ດີທີ່ສຸດ ຄືຕ້ອງເປັນຄົນທີ່ຢາກນຳຕຳແໜ່ງ ຕຳແໜ່ງຫຍັງ? VIP ເສື້ອສີແດງ. ເພາະວ່າເຂົາຈະເຂົ້າໃຈແລ້ວ ວ່າເຂົາຈະເຂົ້າໃຈວ່າຊື້ສິນຄ້າໄປ ເຂົາຂາຍໄດ້ກຳໄລ ເຂົາຈະໄດ້ຕຳແໜ່ງຕົວນີ້. ຜູ້ນີ້ກໍໄດ້ແລ້ວວ່າຕ້ອງໄດ້ຕຳແໜ່ງຕົວນີ້ ໄປເປັນດ່ຽວຈັ່ງຊີ້ນະ. ແຕ່ເຂົາເຂົ້າໃຈໃນບໍລິບົດຂອງບໍລິສັດເຮົາແລ້ວເນາະ ເຮົາຈຶ່ງສາມາດເປີດໄດ້ ຄືຂ້າພະເຈົ້າເວົ້າວ່ານີ້ແຫຼະເນາະ. ໄປຕັດສູດໃຫ້ແມ່ໃຫຍ່ພຸ້ນ ສາກໄຟຢູ່ເທິງພູ ສູວ່າ ສູກອງກິໂລວ່າຊັ້ນ ໃສ່ສູດ ໂອ້ຍ ທີມຂ້ອຍເອີຍ ສ້າງທີມຂ້ອຍ ຊື່ຫຍັງ ທີມມະຫາເສດຖີຊີ້ ສູວ່າເນາະ ວ່າຊື່ຄັກຢູ່ດອກ ຄັກ ແລ້ວບໍ່ເຮັດຈັກທີມໃຫຍ່ເນາະ ມີແຕ່ພວກສາກໄຟ ສູບຢາ ກອງກິໂລ ສູວ່າຊີ້ ເຈົ້າບໍ່ໄດ້ສົນໃຈເຈົ້າຫຍັງ ເຈົ້າວ່າທີມຂ້ອຍໄດ້ແມ່ໃຫຍ່ເທິງພູພຸ້ນ ໃຜລະທຸກໃຈ ເຮົາເອງ. ເຮົາໄດ້ແຕ່ຊື່ທີມຊື່ໆ ແຕ່ຄົນເຮັດນຳບໍ່ມີເລີຍ. ແຕ່ຖ້າເຮົາເອົາຄົນດັ່ງກ່າວຊຸມນີ້ ເອົາເສື້ອສີແດງ ສີບົວ ສີດຳຊຸມນີ້ມາເປັນທີມຂອງຕົວເອງ ນັ້ນຄືການເຕີບໂຕຂອງເຮົາໄດ້ ເພາະເຂົາເຂົ້າໃຈ ເຂົາເຂົ້າໃຈທ່ຽວ ເຂົາເຂົ້າໃຈໄປເບີກ PG ເຂົາເຂົ້າໃຈມາລວມຈັ່ງຊີ້ ເອີ້ນມາລວມ ເຂົາກໍມາຈັ່ງຊີ້ນະ ມາລວມ ໄປອີກແລ້ວ ເຂົາວ່າ ອາລົມຕົວນີ້ມັນເກີດຂຶ້ນຈັ່ງໃດ? ທີມຂອງທ່ານຕຽມຍຸບສະພາ ຍຸບສະພາເນາະ ມັນຊິເປັນແບບໄທຕາມເບິ່ງເນາະ ເພາະວ່າເປັນຫຍັງ ມີການເອີ້ນວ່າແຕກແຖວກັນເນາະ ຄວາມສ່ຽງມັນກໍມີວ່າຊະເນາະ. ສະນັ້ນວ່າການເຮັດທຸລະກິດໂຕນີ້ເນາະ ຖ້າເຮົາມາຢູ່ຈຸດນີ້ ສະແດງວ່າລາຍໄດ້ເຮົາເລີ່ມເຂົ້າມາຢູ່ໃນລະດັບໜຶ່ງເນາະ. ຄົນທີ່ມາຮຽນຈົບແລ້ວ ຕັ້ງທີມແລ້ວເນາະ ມັນຈະມີລາຍໄດ້ກໍຄືສາມາດໄດ້ EP ທີ່ເຮົານັ່ງຢູ່ນີ້ເນາະ ຍົກຕົວຢ່າງວ່າຜູ້ໃດບໍ່ທັນຜ່ານເປັນຫົວໜ້າທີມ ເປັນຫົວໜ້າທີມແລ້ວນີ້ນະ ທ່ານຊິຂາຍເຄື່ອງໃດກໍຢ່າເລີຍ ບໍ່ມີສິດໄດ້ EP. EP ນີ້ເຈ້ຍ ເຂົ້າໃຈວ່າເຈ້ຍຊື່ໆ ແຕ່ວ່າເວລາປ່ອນຖິ້ມໄປໃສ່ໜ້າຜູ້ຈັດການ ມັນຈະກັບມາເປັນເງິນເລີຍ. ເຂົ້າໃຈນັ້ນເດີ ບໍ່ຢາກໄດ້ເຈ້ຍໄປແລກຄ່າລົງເຮືອກໍໄດ້ ຫຼືບໍ່ຢາກໄປທ່ຽວຫວຽດນາມ ເອົາເຈ້ຍໄປແລກເປັນເງິນໄດ້. ໃບໜຶ່ງຫັ້ນ ໃບໜຶ່ງ 1 EP ຫັ້ນເທົ່າກັບ 25 ບາດ. ຜູ້ໃດຢາກຖິ້ມບອກຂ້າພະເຈົ້າເດີ ຂ້ອຍຊິເອົາມາເນາະ ຊິສະສົມໄວ້ເຖິງ 350 ໄປທ່ຽວຫວຽດນາມສະບາຍ. ຫຼືວ່າຂ້າພະເຈົ້າຊິຊື້ຄືນກໍໄດ້ ບໍ່ໄດ້ມີເນາະ ເອົາ EP ໜຶ່ງ 25 ບາດ ໄດ້ທີ່ເຮົາຊິຊື້ນຳ. ເອົາ ກໍໃຄກວ່າຖິ້ມເນາະ ແມ່ນແຕ່ວ່າຕັ້ງໃຈວ່າຊິຖິ້ມຢູ່ແລ້ວ ຂ້າພະເຈົ້າຈະແຊເປັນເງິນເນາະ ຊິຊື້ຄືນ ຊິຊື້ຄືນ 5 ບາດ ຊິໄປແລກເອົາ ພໍດີກຳໄລປະມານ 20 ບາດ ແລກເອົາເປັນເງິນເນາະ. ເລື່ອງສຳຄັນເນາະ EP ເດີ ບໍ່ແມ່ນວ່າຂອງຫຼິ້ນໆເດ້ EP SV ເນາະ CV ຊຸມນີ້ເປັນເງິນເບິດເດ້. ເປັນເງິນເບິດ. ສຳລັບການຕັ້ງທີມນີ້ເນາະ ມັນກໍເປັນການ ເອີ້ນວ່າພື້ນຖານໃນການຮຽນຮູ້ນີ້ແຫຼະເນາະ ຜູ້ໃດບໍ່ຜ່ານກໍມີ ມັນກໍມີຢູ່ຫັ້ນ ຈຸດນີ້ແຫຼະ. ສະນັ້ນວ່າໃນການທີ່ເຮົາຮຽນຮູ້ນີ້ເນາະ ການທີ່ເຮົາຈະຕັດສິນໃຈເຮັດສຳເລັດທຸລະກິດທີ່ວັດໂກນີ້ເນາະ ມັນປາສະຈາກບໍ່ໄດ້ເນາະ ປາສະຈາກບໍ່ໄດ້ເນາະ ຢູ່ໃນການຕັດສິນໃຈຂອງເຮົາເນາະ. ການຕັດສິນໃຈມີຢູ່ສາມລະດັບເນາະ ທີ່ເຮົາມາຮຽນຮູ້ກັນມີຢູ່ສາມລະດັບ. ລະດັບທີໜຶ່ງເນາະ ລະດັບທີໜຶ່ງຄືຫຍັງ? ຕັດສິນໃຈເລີ່ມຕົ້ນເນາະ ມີລະຫັດເປັນຂອງຕົວເອງ. ຜູ້ໃດຊິຢູ່ເນາະ ຕັດສິນໃຈເລີ່ມຕົ້ນໃຫ້ມີລະຫັດຂອງຕົວເອງ. ຢ່າງຕ່ຳກະບໍ່ເຖິງ 1000 ກະ 500 ກ່ອນກະໄດ້ ເກີນ 500 ກ່ອນ ເລີ່ມເດ້ ເລີ່ມເປັນທຸລະກິດ. ຕໍ່ມາຈະຄ່ອຍໃຫ້ເປັນ 1000 ເນາະ ແຕ່ວ່າຫົວໜ້າທີມມັນຊິມີຄ່າແນະນຳເຂົາ ຜູ້ປັ້ນທີມເຂົາຊິໄດ້ 100 ບາດ ຢ່າງຕ່ຳມັນກະ 220 ບາດຈັ່ງຊີ້ນະ ມັນຊິມີຂັ້ນຂອງມັນ ອັນຕົວນີ້ເນາະ. ການຕິດຕັ້ງເບື້ອງຕົ້ນຄືເລີ່ມຕົ້ນ ຄືເຮົາມີລະຫັດທຸລະກິດ ໄດ້ລະຫັດເລື່ອງຂອງໂບນັດເນາະ ຕ້ອງໃຫ້ມີໂບນັດເປັນຕົ້ນ. ຕົວທີສອງຄືຕັດສິນໃຈເຮັດທຸລະກິດເນາະ ຊິເປັນຂາຍຂະຫຍາຍບໍລິການເນາະ ແລະ ເຂົ້າຮ່ວມຮຽນຮູ້ເນາະ ໃນໂຮງຮຽນ 3D1D Academy ເຮົານີ້ ຕ້ອງຕັດສິນໃຈໄປຢູ່ໃນຈຸດທີ່ຈະເປັນນັກທຸລະກິດເນາະ ຢາກເປັນນັກທຸລະກິດຕ້ອງຕັດສິນໃຈໃນຈຸດນີ້. ຫຼື ສາມເນາະ ຕັດສິນໃຈສຳເລັດກັບທຸລະກິດ ເຮັດແລ້ວນະ ຕັດສິນໃຈສຳເລັດເດ້ ບໍ່ແມ່ນເຮັດໄປຊື່ໆເນາະ ເຮັດຕ້ອງໃຫ້ເກີດຜົນລັບເນາະ ໃຫ້ເກີດຜົນລັບ. ເຮັດສຳເລັດແນວໃດ ຄືເປັນແບບມືອາຊີບໃນລະບົບຫົກວົງກົມເນາະ ຫົກວົງກົມ ຕົວໃດຫົກວົງກົມ? ເຫັນຢູ່ບໍ່ຫົກວົງກົມ? ດຽວໄປເຂົ້າມາຫົກວົງກົມ ຂອງເຮົານີ້ເວົ້າໄປໃສກະຢ່າ ກັບມາແມ່ນຫົກວົງກົມ P125 3D1P ຄືເກົ່າ. ແຕ່ວ່າເຮົາໃຫ້ເລົ່າຕົວນີ້ມັນເປັນເກັ່ງແລ້ວ ແສດງວ່າເຈົ້າຊິເວົ້າ ເຂົາເອີ້ນວ່າທ້ອງຟ້າເໜືອແຜ່ນດິນກະຢ່າ ໂຄ້ງມາຄືເກົ່າ ຄືບ່ອນເກົ່າເນາະ. ເພາະວ່າມັນໃນບົດຮຽນມັນຈະໂຄ້ງກັບໄປກັບມາຢູ່ໃນຈຸດເກົ່າ ເພາະວ່າມັນໂຟກັສຢູ່ຈຸດນັ້ນເນາະ ໂຟກັສຢູ່ຈຸດນັ້ນ. ໃນຫົກວົງກົມມັນກະບົ່ງບອກເຖິງການຊື້ການຂາຍ ການຂະຫຍາຍເນາະ ຫາເອີ້ນວ່າຜູ້ສອນ ຫາຜູ້ນຳ ແລະ ຫາຜູ້ບໍລິຫານຊຸມ ຊຶ່ງເຮົາເວົ້າຊ້ຳໆໄປຊ້ຳໆມາໃນຈຸດນີ້ນີ້. ໃນກິດຈະກຳຊຸມນີ້ແມ່ນບົ່ງບອກເຖິງສິ່ງທີ່ເຮົາຈະພານຳພາເນາະ ຈະພານຳພາ ເພາະບໍລິສັດຈະເປັນຜູ້ພາເດີນກ່ອນ. ເດີນໄດ້ ຍົກຕົວຢ່າງຄື OPP ສັນຈອນ ເຄີຍໄດ້ຍິນບໍ່? ເຄີຍໄດ້ຍິນບໍ່ OPP ສັນຈອນ? ເຄີຍໄດ້ເຮັດບໍ່? ຢູ່ໃສແດ່? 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 ຫຼາຍບ່ອນແລ້ວເດີ ແຍກມັນອອກເດີ OPP ສັນຈອນກັບ OPP ສ່ວນຫຼາຍສາຂາເນາະ ແຍກມັນອອກເນາະ. OPP ສັນຈອນຄື OPP ທີ່ຄະນະເຂົາຈະລົງໄປເຮັດ ມີການຈັດຕັ້ງຮັບຜິດຊອບຄັກແນ່ເນາະ ຄືບ່ອນທີ່ຢູ່ທ່າແຕງ ແມ່ນ ຢູ່ທ່າແຕງ ຢູ່ປາກຊ່ອງເມື່ອກ່ອນນີ້ເນາະ ແລ້ວກະເຊກອງເຮົາກະໄປເນາະ ມີເມືອງສາຍສົມບູນ ແມ່ວາສະໜາຊີ້ ເພິ່ນກໍໄດ້ຈັດ ນີ້ຄື OPP ສັນຈອນເນາະ ປະທຸມພອນຈັ່ງຊີ້ ເຮົາກໍເຮັດຫຼາຍບ່ອນເນາະ. ສະນັ້ນວ່າໂຕນີ້ນີ້ເນາະ ເປັນອັນສຳຄັນ ເພາະວ່າຫຼັງຈາກທີ່ເປີດແລ້ວ ທີ່ຈິງຂ້າພະເຈົ້າສວຍໂອກາດຫຼາຍເທື່ອເນາະ ຫຼາຍເທື່ອໃນການລົງວຽກ ແຕ່ວ່າຫຼາຍທ່ານອາດຈະບໍ່ຄິດໃນຈຸດນີ້. ຂ້າພະເຈົ້າເອົາ OPP ສັນຈອນນີ້ເປັນຕົວເລີ່ມທີ່ຈິງ ຫຼັງຈາກເປີດແລ້ວນີ້ ຂ້າພະເຈົ້າເອົາຕົວນີ້ເປັນວັດກັບເຈົ້າໜ້າທີ່ພາກລັດເພິ່ນ ເພິ່ນບໍ່ໄດ້ວ່າຫຍັງເລີຍ ເພາະວ່າເຮົາຖືກເປີດແລ້ວເນາະ. ເວລາເຮົາລົງວຽກ ເຂົາຈະອີງໃສ່ໂລດ ຄັນທ່ານເອົາຊື່ຂອງຄະນະນຳເພິ່ນມາໂລດເນາະວ່າ ທ່ານນັ້ນທ່ານນີ້ຢູ່ໃນຄະນະປະຈຳເພິ່ນ ຫຼືວ່າຫົວໜ້າຫ້ອງວ່າການ ຫົວໜ້າຫ້ອງການກະສິກຳ ທີ່ວ່າມີຊື່ເພິ່ນຮູ້ຈັກແດ່ນີ້ເນາະ ເຮົາວ່າເພິ່ນໄປເປີດໃຫ້ ເຮົາໄປເວົ້າຊື່ໆວ່າເຮົາເຮັດໃຫ້ ການຈັດຕັ້ງຂັ້ນບ້ານເຂົາຈະທຳຄວາມເຂົ້າໃຈກັບເຮົາວ່າ ແມ່ນອີ່ຫຼີເນາະ ແມ່ນອີ່ຫຼີ ແລ້ວເຂົາຈະປ່ອຍໃນການທີ່ເຮົາເຮັດວຽກລົງເນາະ. ລອງໃຊ້ເດີ ວິທີນີ້ເດີເນາະ ເພື່ອເຮັດໃຫ້ເຮົາເຮັດວຽກງ່າຍຂຶ້ນ ເຮັດວຽກງ່າຍຂຶ້ນເນາະ ເພາະວ່າທຸກກິດຈະກຳມັນເວົ້າເລື່ອງນິຕິກຳເປັນຫຼັກ ເປັນສ່ວນໃຫຍ່ວ່າຊະເນາະ ໃນອົງກອນ ໃນຫົກວົງກົມເຮົານີ້ແມ່ນຂັບເຄື່ອນໄປຕາມສະເຕັບງານຂອງເຮົາເນາະ. ສ່ວນຫຼັງຈາກນັ້ນຈະຄ່ອຍເປັນ S2 ເນາະ S2 ນີ້ກໍບັນດາພື້ນຖານເຮົານີ້ແຫຼະເນາະ ຜູ້ນຳພື້ນຖານ ແລ້ວກໍອີງກັບກຳມະການເຮົານີ້ເນາະ ກັບຫົວໜ້າທີມນີ້ເປັນຜູ້ລົງຕາມ ເຫັນບໍ່? ລົງຕາມກໍຂຽນເປັນແບບໜຶ່ງອອກມາ ພວກນີ້ກໍຊິໄດ້ກ່ຽວກັບ EP ໄປເນາະ ແຕ່ຄັນບໍ່ໄດ້ຮຽນຈົບ ບໍ່ໄດ້ຮຽນຢູ່ໃນກະບວນການນີ້ກໍບໍ່ຕ້ອງເລົ່າຫາ ມັນຈະບໍ່ໄດ້ ມັນຈະບໍ່ໄດ້ເນາະ ເສຍປຽບເດ້ ຂ້າພະເຈົ້າມຸມມອງວ່າມັນເສຍປຽບຫຼາຍເນາະ ເພາະວ່າຄັນທຽບໄປແລ້ວ ເງິນມານອນຢູ່ຫັ້ນກໍເກືອບ 50% ຂອງເຮົາທີ່ເຮົາໄດ້ ຫຼາຍເດ້ທີ່ຈິງເນາະ ຫຼາຍເດ້ເນາະ ທີ່ຈິງ EP 1000 ຄະແນນເນາະ ບາງເທື່ອໃນຫັ້ນ ເຮົາອາດຊິມີຢູ່ 20 EP 20 EP ສ່ວນປຸ໋ຍໜຶ່ງ ປຸ໋ຍ 2 ຕັນ ເອົາ ສົມມຸດວ່າເດີ ເຮົາໄປລົງ 1000 ຄະແນນ ຕາມປົກກະຕິທີ່ມີຫຍັງໄດ້ 20 EP ເອົາຄູນ 20 EP ເອົາ 25 ບາດ ເອົາຕາມ ຖືວ່າເອົາແລ້ວ ໄດ້ຈັກຮ້ອຍ? 25 ບາດ ເອົາເບິ່ງເອົາ ໄລ່ທີ່ທາງທຸກທ່ານເຊີນເອົາ ປັນເງິນກີບເທົ່າໃດເນາະ? 300,000 ປາຍ. ພວກເຈົ້າບໍ່ໄດ້ນີ້ເງິນສ່ຳນີ້ ແມ່ນບໍ່? ວ່າຫຍັງ ເຮົາບໍ່ມີຕຳແໜ່ງນີ້ ເຮົາບໍ່ໄດ້ຮຽນຈົບນີ້ ບໍ່ໄດ້. ບໍລິສັດເປັນຜູ້ເກັບໄວ້ ຄັນບໍ່ແມ່ນເຈົ້າຂອງທີມເຂົາ ແນ່ ເສຍປຽບອັນໜຶ່ງ. ອັນທີສອງ ບາດນີ້ ສະສົມພວກສະແຕມຄືຊຸມອື່ນໆອີກ ບາງເທື່ອເຮົາບໍ່ໄດ້ມາຮຽນ ມີແຕ່ວ່າຊື້ຂາຍປົກກະຕິບໍ່ໄດ້ ເຫັນບໍ່? CB SP ກໍບໍ່ໄດ້ເນາະ. ຢູ່ນີ້ກໍແມ່ທີມເອົາ ຄັນວ່າເຈົ້າບໍ່ເຂົ້າມາພົວພັນກ່ຽວຂ້ອງ ເຂົາເອົາຄືເກົ່າ ເຂົາກໍບໍ່ໄດ້ຜິດ ເພາະບໍລິສັດໃຫ້. ເຫັນບໍ່? ທັງໆທີ່ວ່າ ຫຼັງຈາກນັ້ນເອົາຄະແນນໄປລົງພະນັກງານ ເຂົາກໍໄດ້ເງິນຕາມປົກກະຕິເຂົາ ເຈົ້າກໍໄດ້ແຕ່ສ່ຳນັ້ນ ແມ່ນບໍ່? ເສຍປຽບ. ສຳລັບຂ້າພະເຈົ້າບໍ່ໃຫ້ເສຍປຽບ ເອົາເບິດທຸກອັນ ເອົາເບິດທຸກອັນ. ວ່າຈະລົງວຽກບໍ່ໄດ້ ເອົາເບິດ ຂໍ້ 1 ຂໍ້ 2 ຂໍ້ 4 ຂໍ້ 5 ເອົາເບິດ. ມັນເປັນສິດທິຂອງຂ້ອຍ ມັນບໍ່ແມ່ນສິດທິຂອງເຈົ້າ. ສິດທິຂອງຂ້ອຍ ຂ້ອຍມີໂຕນີ້ ຂ້ອຍຕ້ອງເອົາເບິດ ໄລ່ເອົາເບິດ. ບໍລິສັດເຂົາບໍ່ກ້າຖຽງເຮົາ ແຕ່ເຮົາຕ້ອງໃຫ້ມັນຈົບກະບວນການໃຫ້ສຳເລັດເບິດ. ນີ້ຄືຢາກໃຫ້ຈົບ ແລະ ຢາກໃຫ້ຜົນປະໂຫຍດຂອງເຈົ້າເຕັມທີ່ ຄວາມໝາຍ. ນີ້ລະທີ່ວ່າມັນສຳຄັນ ສຳຄັນ ບໍ່ແມ່ນວ່າເຮົາຮຽນຊື່ໆ ແລ້ວກໍແລ້ວໄປ ແມ່ນຢູ່. ບາງເທື່ອເຮົາອາດຈະໄດ້ຄວາມຮູ້ໄປເສີມກໍໂອເຄໄດ້ ແຕ່ວ່າຜົນປະໂຫຍດທີ່ເຮົານີ້ລະລົງທຶນສ່ຳກັບໝູ່ ແຕ່ວ່າເຮົາຄືບໍ່ໄດ້ເຕັມຄືໝູ່ນີ້ນະ ເຮົາກໍເລີຍວ່າ ເປັນຫຍັງຄືບໍ່ເຮັດເອົານີ້ນະ. ຢາກສະຫຼຸບຫຍໍ້ໃຫ້ເຫັນແນວນັ້ນເນາະ. ສັດຈະວ່າກິດຈະກຳໃນ PG ເຮົານີ້ເນາະ ຄັນເວົ້າເລື່ອງໂຄງສ້າງຂອງການຂະຫຍາຍເນາະ ການຂະຫຍາຍ ກ່ອນທ່ານຊິຂະຫຍາຍໄດ້ ທ່ານຕ້ອງມີທີມງານເປັນຕົວຂອງເອງກ່ອນ. ຕໍ່ຈາກນັ້ນຄືກະຈາຍອອກໄປເນາະ ເປັນແມ່ຂ່າຍເນາະ ຈາກໜຶ່ງ ສອງ ສາມ ສີ່ ຫ້າ ກະຈາຍອອກໄປເນາະ. ຍົກຕົວຢ່າງນີ້ຄື ສົມມຸດວ່ານີ້ ອາຈານຂັນຄຳເນາະ ອາຈານຂັນຄຳ ຂັນຄຳໜຶ່ງ ຂັນຄຳສອງ ຂັນຄຳສາມ ນີ້ແຍກອອກໄປເລີຍນີ້ ຄືຂະຫຍາຍທີມຂ້ອຍ ທີມຂ້ອຍໄປທີມອອກໄປເລີຍ ນີ້ແຫຼະເນາະ ຂະຫຍາຍອອກໄປ ນີ້ຂະຫຍາຍອອກໄປເນາະ. ອັນນີ້ຄືເປັນເຄືອຂ່າຍ ໂດຍທີ່ບໍ່ແມ່ນວ່າໄປສັ່ງອອກເຂົາ ຢ່າຕ້ອງເຮັດແນວໜຶ່ງ ບໍ່ແມ່ນ ເຂົາເຮັດເອງ ໜ້າທີ່ວຽກເຂົາເຮັດ. ເຂົາເຮັດຫຍັງ? ເຂົາຂາຍປຸ໋ຍແມ່ນບໍ່? ແຕ່ວ່າເຂົາກໍຂາຍປຸ໋ຍ ເມື່ອເຂົາກໍຢາກໄດ້ເງິນຄ່າກຳໄລ ຢາກຂາຍປຸ໋ຍ ເຂົາກໍເຮັດເອງເຂົາ. ແຕ່ວ່າມັນເປັນບັງເອີນ ເພາະວ່າເປັນອາຈານຂັນຄຳສອງ ໄປລົງວຽກໄປບ້ານນັ້ນ ເປັນອາຈານຂັນຄຳສາມ ນີ້ນະ ມັນແຕກອອກໄປເອງມັນ. ເຂົາກໍເຮັດແບບເຮົາເຮັດ ເຮົາກໍຂາຍຕົ້ນທີ່ເຮົາເຮັດ ຕົ້ນໜຶ່ງ ເຮົາກໍຂາຍຕົ້ນໜຶ່ງ. ອາຈານຂັນຄຳສາມກໍຕົ້ນໜຶ່ງ ອາຈານຂັນຄຳສີ່ກໍຕົ້ນໜຶ່ງ ມັນໄລ່ເປັນຕົ້ນ. ແຕ່ວ່າເປັນແບ່ງກັນຂາຍ ຄວາມໝາຍ ບໍ່ແມ່ນວ່າເຮົາຂາຍຜູ້ດຽວ. ມັນຖືກຂະຫຍາຍອອກ ຂະຫຍາຍອອກ ຕົວນີ້ເນາະ ໃນຕົວ. ເຫັນບໍ່? ບໍ່ແມ່ນຈະເປັນຂອງເຮົາຜູ້ດຽວ ແລ້ວເປັນຂອງເຂົາ ອາດຈະເປັນບໍລິສັດແມ່ທີມ ເຂົາໄປຊ່ວຍໃນສະເພາະທີມງານວ່າຊະ. ສ່ວນພະນັກງານຕ່າງໆ ສ່ວນທີມງານຂອງຄົນຜູ້ໃດ ເຂົາກໍຖິ້ມໄວ້ ກໍລົບເອົາເນາະ. ຊັ້ນວ່າຄັນຢາກແຕກພະນັກງານໄດ້ເນາະ ຕ້ອງຫຍັງ? ເວລາລົງໄປວຽກ ລົງເຄື່ອນໄຫວວຽກ ໄປຫາທີມງານ ໄປຂາຍເຄື່ອງ ເຮົາຕ້ອງສັງເກດດີໆວ່າຄວນເຮັດແນວໃດ ຄວນເອົາຄົນມາຢູ່ໃນຂະບວນການສະໝັກເປັນຜັງຕົວເອງ ບໍ່ແມ່ນໄປ 10 ບາດ ບໍ່ມີສະມາຊິກພໍຄົນ ຫາໄດ້ຂາຍປຸ໋ຍເປັນ 20 ຕັນຄືວ່າເນາະ. ມັນເປັນເລື່ອງແປກບໍ່? ເລື່ອງແປກເດ້ທີ່ຈິງເນາະ. ມື້ນີ້ທ່ານຂາຍໄດ້ ແຕ່ມື້ອື່ນມາມີທີມອື່ນໄປຂາຍ ເຂົາຂາຍໄດ້ຄືກັນ. ມີທີມສາຍອື່ນມາອີກ ເຂົາໄປຂາຍໄດ້ຄືກັນ ແມ່ນບໍ່? ຍ້ອນຫຍັງ? ຍ້ອນວ່າເຈົ້າບໍ່ມີສະມາຊິກຂອງເຈົ້າຢູ່ບ້ານນັ້ນ. ຄືວ່າ 10 ຄົນ ບ້ານຕົວເອງແທ້ເນາະ ສະມາຊິກຄົນໜຶ່ງຍັງບໍ່ມີ ແຕ່ວ່າຂາຍປຸ໋ຍໄດ້ເປັນ 20 ຕັນ. ສູນບາດ ໄວ້ບໍ່ຍາກ ມື້ໜ້າລາວມາຊື້ໃໝ່ ເຮົາເຂົ້າໃຈ. ແຕ່ບັງເອີນມື້ໜ້າ ບັງເອີນວ່າມີອາຈານແອຊະ ແມ່ແອເນາະ ລາວໄປລົງປັບ ລາວວ່າ ເຂົາກໍຢູ່ຂ້າງເຮືອນອາຈານແຕນເນາະ ລາວໄປລົງປັບ ລາວວ່າມາຊື້ຂ້ອຍຫ້າສອບກໍຢ່າ ມາເປັນສະມາຊິກຂ້ອຍ ດຽວເອົາມາສະໝັກປັບ. ສຸດທ້າຍຄົນຂ້າງເຮືອນເຈົ້າຊິເປັນສະມາຊິກລາວ ສຸດທ້າຍເວົ້າໄດ້ບ້ານເຂົາມາຊື້ນຳຜູ້ນັ້ນ ເພາະວ່າຜູ້ນີ້ຈັກວ່າເປັນສະມາຊິກກໍໄດ້ຫຍັງ ໃນການແນະນຳ 100% ນີ້ ຂາຍປຸ໋ຍເທົ່າໃດ ໜຶ່ງ ຂາຍປຸ໋ຍ 2 ຕັນໄດ້ 1,000 ບາດ ນີ້ຄ່າແນະນຳ. ເອົາ ລາວຊິຢູ່ຈັ່ງໃດ ລາວກໍໄປເວົ້າໄປວ່າຕິວ່າຊັ້ນ ເບິດບ້ານນີ້ ເອົາອີກຕັນໜຶ່ງສອງຕັນບໍ່ ບັດບັງເອີນເຮົາບອກວ່າຂາຍໄດ້ 20 ກວ່າຕັນ ທ່ຽວເຮົາກໍບໍ່ໄດ້ໄປ ສົມມຸດຊື່ໆເດີ ທ່ຽວເຮົາກໍບໍ່ໄດ້ໄປ ເງິນເຂົາກໍບໍ່ໄດ້ ສົມມຸດວ່າໄດ້ນຳເຮົານະ ຈັກບໍ່ຈັກວ່າຂ້ອຍເປັນອີ່ຫຍັງຈັ່ງຊີ້ນະ ຂ້ອຍຈັກແຕ່ວ່າຂ້ອຍເວົ້າສູ່ລາວໄດ້ຂາຍຊື່ໆ ໃນຕອນນັ້ນໄດ້. ແຕ່ວ່າຖ້າມີຜູ້ໜຶ່ງໄປ 10 ຫົວລະປັບເກີດຂຶ້ນ ເອົາແມ່ໆ ເຈົ້າ ຖ້າເຈົ້າຂາຍປັບ ຂ້ອຍຊິໃຫ້ເຈົ້ານີ້ 2 ຕັນນີ້ໄປທ່ຽວພັດທະຍາ ເສັດ ມັນອາລົມເກີດຂຶ້ນ. ສຸດທ້າຍວ່າບ້ານເຈົ້າມີສະມາຊິກ ເອົາຄົນອື່ນມາ ເອີ້ນວ່າກຸ່ມໃໝ່ມາເອົາສະມາຊິກບ້ານເຈົ້າ ແຕ່ສຸດທ້າຍເຮົາຫັ້ນໄດ້ຂາຍຜູ້ດຽວ. ນີ້ຄືສຳຄັນ ເຫັນບໍ່? ແລ້ວເຄືອຂ່າຍເຮົາ ເຄືອຂ່າຍຕ້ອງມີສະມາຊິກເຂົ້າຕະຫຼອດ ມັນຈັ່ງຊິແຜ່ລາມຂະຫຍາຍອອກໄປເນາະ. ນີ້ ລົງທຶນ ຊິເປັນລົງທຶນເບື້ອງຕົວເອງລົງທຶນ ຫຼືບໍ່ແມ່ນເຮົາລົງທຶນ ແຕ່ມີບຸກຄົນອື່ນລົງທຶນ. ຍົກຕົວຢ່າງວ່າ ເຂົາເກັບຍອດໝົດບ້ານ ຂ້ອຍເປັນຄົນບ້ານ ຂ້ອຍໄປເກັບຍອດໝົດບ້ານ ຂ້ອຍໄປລົງທຶນກີບເນາະ ແຕ່ວ່າຂ້ອຍໄດ້ເງິນສາມສອງ ສີ່ສອງ ຫ້າສອງ ລວມເປັນ 2 ຕັນ ໜຶ່ງ ເຮົາໄດ້ທ່ຽວ ສອງ ມາເຮົາໄດ້ເງິນຄ່ານ້ຳມັນຄືນ ລົງທຶນໄປ ລົງທຶນ ເພິ່ນບໍ່ແມ່ນເລື່ອງຊັບສິນ ແຕ່ລົງທຶນເລື່ອງຮ່າງກາຍ ຢາເຫື່ອແຮງ ແຮງງານເຮົາ ໄປບອກໄປວາຍຊື້ແຮງງານ ເຫັນບໍ່? ແຕ່ວ່າເງິນເຂົາບໍ່ໄດ້ເສຍ ທ່ຽວເຂົາກໍໄດ້ໄປ ເງິນຄ່າແນະນຳໝູ່ກໍໃຫ້ ເພາະວ່າແມ່ໃຫຍ່ແອລາວເວົ້າວ່າ ຖ້າເຈົ້າໄດ້ 2 ຕັນ ຂ້ອຍຊິໃຫ້ຫຍັງ? ໜຶ່ງ ໄດ້ເປັນສະມາຊິກ ສອງ ມາໄດ້ທ່ຽວ ສຸດທ້າຍເຂົາກໍເກັບອີກ ເທົ່າໃດອີກ 4 ຕັນ 6 ຕັນ. ເພາະຫຍັງ? ລາວຈື່ແຕ່ວ່າ ຄັນຊື້ໄດ້ເທົ່ານີ້ ລາວຊິມີເງິນຄ່າແນະນຳ 100 ເປີເຊັນ ເຫັນບໍ່? ແລ້ວສຸດທ້າຍລາວພາມາຮຽນຮູ້ອີກ ບາງບ້ານເຈົ້າເຂົາກໍໄປເບິດ ປຸ໋ຍໂຕ 20 ຕັນຂອງຄົນ ແລ້ວໄປ ຂາຍເທື່ອດຽວ ແລ້ວລອບຕໍ່ໄປກໍບໍ່ໄດ້ຂາຍເລີຍ. ນີ້ຄືຄວາມສ່ຽງເນາະ. ຫຼັງຈາກນັ້ນເຮົາຍັງໄດ້ຈ່າຍສື່ລົງໄປເນາະ ແບ່ງປັນຄວາມຮູ້ເຂົາເນາະ ແບ່ງປັນເນາະ ຢ່າງເອີ້ນວ່າແບ່ງປັນ ຢ່າງງ່າຍກໍໜຶ່ງ ສອງ ສາມ ສີ່ ຫ້າ ທີ່ເຮັດໃຫ້ເຂົາເຂົ້າໃຈວ່າຕ້ອງເປັນສະມາຊິກ ແລ້ວພາໄປທ່ຽວ ແລ້ວມີຄ່າແນະນຳ. ນີ້ ທີ່ຈິງເຮົາສ່ຳນີ້ພໍເນາະ ເຂົ້າມາເປັນສະມາຊິກ ບໍ່ລົງທຶນ ບໍ່ລົງທຶນກໍໄດ້ ຂໍແຕ່ເຈົ້າພາຈັດງານໃຫ້ຂ້ອຍ ລວມຄົນໃຫ້ຂ້ອຍ ຂ້ອຍພາໄປ ດຽວຂ້ອຍຊິລົງເປັນສະມາຊິກໃຫ້ເຈົ້າ ລອບໜ້າເຈົ້າມີຄ່າແນະນຳ ຄ່າແນະນຳເນາະ ຄ່າແນະນຳ ແລ້ວກໍໄປທ່ຽວຟຣີ. ນີ້ຄືການລົງທຶນທີ່ບໍ່ໄດ້ເອົາຊັບສິນມາລົງທຶນ ແຕ່ເອົາເຫື່ອແຮງມາລົງທຶນ ນີ້ໄດ້ຄືກັນເນາະ. ແລ້ວກໍແບ່ງປັນເຂົາ ບອກວິທີເຂົາ ໄປບ້ານທີສອງເດີ ແມ່ໃຫຍ່ກີ ແມ່ໃຫຍ່ມີ ສູ່ວ່າ ໄປບ້ານທີສອງ ເຮັດແບບຂ້ອຍບອກເຈົ້ານີ້ແຫຼະ ແລ້ວກໍໄປແບບດຽວກັນ ແລ້ວກໍໄປແບບດຽວ ແລ້ວກໍບອກຜູ້ທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີມງານເຮົາ ເອົາ ມັນກໍໄດ້ບ້ານໜຶ່ງ 2 ຕັນ 2 ຕັນ ຫ້າບ້ານເຮັດເທົ່າໃດ? 10 ຕັນ ແນ່ ຂາຍງ່າຍ ແນ່ ທ່ຽວ ບັດນີ້ຫ້າບ້ານໄປທ່ຽວ ຫ້າບ້ານຊິໄປໃສ ໄປຊິເຫຼືອບັດນີ້ ມາຢູ່ທີມງານເຮົາເບິດບັດນີ້. ອັນນີ້ ບັດນີ້ອົງກອນເຄືອຂ່າຍເຮົາກໍເລີ່ມເຕີບໂຕ ບໍ່ຈຳເປັນຕ້ອງໄປເມື່ອຍໄປເລາະເວົ້າວ່າຈົນເລິກລຶກທີ່ຄືເນາະ ເພາະວ່າແຕ່ລະບ້ານມັນມີສະມາຊິກເຮົາທີ່ແໜ້ນແກ່ນແລ້ວ. ນີ້ຄືຈຸດເດັ່ນເນາະ ຈຸດເດັ່ນ ຢາກໃຫ້ທຸກທ່ານລອງຝຶກວ່າ ທີ່ລົງໄປວຽກຕ້ອງໃຫ້ມີສະມາຊິກເຂົ້າມາ ແລ້ວຈັບເຂົາຫັ້ນເປັນຫຼັກສຳລັບເຮົາ ແຕ່ລະບ້ານເນາະ. ບ້ານໃດກໍຢ່າ ຖ້າວ່າມີຄົນຊື້ຄົນຂາຍ ເປັນປຸ໋ຍ ອາດຊິເປັນຫ້າສອບ ຫົກສອບ ທີ່ແນມເຫັນເຂົາເປັນໜ້າເປັນບໍ່ໄດ້ ເອົາຊື່ເຂົາເຂົ້າມາສະໝັກ ແລ້ວຕິດຕາມກຳລັງໃດ ບໍ່ແມ່ນວ່າສະໝັກແລ້ວ ໂອເຄ ເຮົາເປັນຄົນໄປແລ້ວ ບໍ່ແມ່ນຈັ່ງໃດ. ສະໝັກແລ້ວຕິດຕາມເຂົາວ່າເຂົາຢູ່ຈຸດໃດໃນຕອນນີ້ ເຂົາຢູ່ຈຸດທີ່ວ່າຢາກໄປທ່ຽວບໍ່ ມາງານເຮືອແພບໍ່ຊີ້ເນາະ ພາເຂົາມາສ້າງບັນເທີງໃຫ້ເຂົາ ໃຫ້ເຂົາມ່ວນຊື່ນ ໃຫ້ເຂົາໄດ້ຕະຫຼົກ ແລ້ວຄວາມຮູ້ສຶກເຂົາຊິເປັນແບບວ່າ ເຂົາຊິບໍ່ຖິ້ມເຮົາເນາະ ເຂົາຊິເຮັດວຽກໃຫ້ເຮົາແທນໃນອະນາຄົດວ່າຊະເນາະ. ອັນນີ້ຈະວ່າເປັນອັນສຳຄັນເນາະ ຖ້າວ່າເຮົາເຮັດຂະບວນການນີ້ສຳເລັດເນາະ ມັນຈະສົ່ງຕໍ່ເຖິງຫຍັງເນາະ ຄື passive income 100 ເປີເຊັນເນາະ passive income 100 ເປີເຊັນເນາະ ທີ່ທາງທີມງານຂອງເຮົາເນາະ ຄະນະອາຈານເພິ່ນກໍໄດ້ລົງເນາະ ມາແຕ່ເຊົ້າຈົນຮອດຊ່ວງບ່າຍ 2 ວ່າຊັ້ນເນາະ ແລ້ວກໍທາງອາຈານພວງເພິ່ນກໍໄດ້ຂຶ້ນຫົວຂໍ້ສຸດທ້າຍເນາະ ກ່ຽວກັບການເຮັດຫົກວົງກົມເນາະ ທີ່ວ່າໃນສອງຮູບແບບ ຄວາມໝາຍວ່າເຮົາຕ້ອງເປັນເອງແລ້ວ ໜຶ່ງ ຕ້ອງສ້າງທີມ ຍົກຕົວຢ່າງຄືອາຈານແຕນສ້າງທີມແລ້ວ ມື້ໜ້າຕ້ອງໃຫ້ວາສະໜານີ້ສ້າງທີມໃຫ້ເດ້ ເອີ້ນວ່າກັອບປີ້ຈາກເຂົາເອງມາເປັນແລ້ວ ແລ້ວໃຫ້ຜູ້ທີສອງເປັນເນາະ ນີ້ເຮັດ ເອີ້ນວ່າເຮັດເອງໃຫ້ໄດ້ຫົກວົງກົມ ນີ້ຄືສຳເລັດ ນີ້ເຈົ້າເຮັດເອງໄດ້ແລ້ວ ຂໍ້ທີສອງມາຄື ສົ່ງຕໍ່ໃຫ້ແກ່ລູກ ລູກກໍເຮັດແບບດຽວກັນ. ນີ້ ທຸລະກິດມັນຈະເຕີບໂຕ ແລ້ວມັນຈະບໍ່ມີຄວາມສ່ຽງໃດໆ ເພາະວ່າທຸລະກິດມັນບໍ່ມີແຕ່ເຮົາເປັນຜູ້ຄຸ້ມຄອງ ມັນຄືຜູ້ທີສອງ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າຂອງເຮົາເປັນຜູ້ຄຸ້ມຄອງເນາະ. ອັນນີ້ຄືຂັ້ນຕອນໃນຢ່າງ passive income ເນາະ. ສະນັ້ນຈະວ່າການສື່ສານທີ່ຂ້າພະເຈົ້າເວົ້າມານີ້ ຄືໝາຍຄວາມວ່າທຸກຄົນທີ່ຮຽນໃນຈົບຄອດ STP ນີ້ ຕ້ອງໄດ້ຕັ້ງຊື່ທີມ ແລ້ວອອກເສື້ອ 10 ໂຕຄືທີມເນາະ. ແລ້ວໃນອອກເສື້ອນີ້ ໃນທີມຕົວເອງນີ້ ເປັນຫຍັງເຂົາຈຶ່ງວ່າຕ້ອງໃສ່ຊື່ທີມຂອງຕົວເອງ ແລ້ວອອກເສື້ອສີຂອງຕົວເອງ? ເພາະວ່າມັນຈະເປັນອົງກອນຂອງຕົວເອງ ບໍ່ມີໃຜສາມາດເຂົ້າໄປແຊກແຊງອົງກອນເຈົ້າໄດ້ ຫຼື ບໍລິສັດເຈົ້າໄດ້. ເຂົາເອີ້ນວ່າບໍລິສັດ ຄັນເຮົາໄປເປີດຊື່ວ່າພັກກ້າວໄກ ພັກກ້າວໜ້າ ຊື່ວ່າ ເອົາ ເພັດກ້າວໄກ ເພັດກ້າວໜ້າ ຊີ້ເນາະ ຫຼືວ່າເປັນເພັດໜ້າກໍໄດ້ຊີ້ນະ ລັກສະນະຊັ້ນ ແຕກສານອອກມາ ມັນຊິເຮັດໃຫ້ອົງກອນຂອງເຈົ້າເຕີບໂຕ ດູແລກັນເອງເນາະ. ຕົວຢ່າງຄືທາງແກ້ວຄືກັນເນາະ ໄປປັບແລ້ວສ້າງຊື່ທີມລາວເນາະ ເພັດພັນລ້ານ ຕົວຢ່າງເນາະ ລາວກໍມີທີມຂອງລາວ ຊື່ວ່າຫ້າຄົນກ່ອນ ແລ້ວກໍ 10 ຄົນ ລາວກໍດູແລສຳລັບຫ້າຄົນ 10 ຄົນກ່ອນ ແລ້ວກໍພາເຮັດແບບຄືລາວນີ້ ລາວມາຮຽນເນາະ ມາຮຽນຈັ່ງຊີ້ ມື້ໜ້າກໍພາເຂົາມາຮຽນຊີ້ ເຂົາວ່າເຂົາເຂົ້າໃຈ ແລ້ວເຂົາກໍເຮັດເດີນດາວ ເຈົ້າເຄີຍພາເຂົາໄປລວມ ແມ່ນບໍ່? ມື້ໜ້າເຈົ້າຕ້ອງໃຫ້ເຂົາພາໃຫ້ເຈົ້າໄປລວມ ຈັ່ງຊີ້ນະ ໄປເປັນພວກ ເພິ່ນວ່າ ນີ້ຄືກັອບປີ້ຈາກເຂົາເອງເລີ່ມຕົ້ນໄປກ່ອນ. ນີ້ຄືຊິເຮັດໃຫ້ທຸລະກິດເຮົາເຕີບໂຕເນາະ ແລ້ວເຄືອຂ່າຍຊິແຕກສານ ຈາກເດືອນນີ້ສອງຄົນ ເດືອນໜ້າອາດຈະເປັນສີ່ ເດືອນໜ້າເປັນຫົກ ຈັ່ງຊີ້ເນາະ. ພະຍາຍາມຄືເວົ້າແຫຼະ ເວລາລົງໄປໃຫ້ໄດ້ສະມາຊິກເຂົ້າມາ ເຂົ້າມາແລ້ວໃຫ້ມັນໄດ້ຕິດຕາມ ຕິດຕາມແບບໃດ ຕົວຢ່າງ ຄັນວ່າມີກິດຈະກຳ ເອົາເຂົ້າມາກິດຈະກຳ ຄັນວ່າມີການມີງານ ກໍໃຫ້ເຂົາໄປຮ່ວມງານນຳ ຫຼືວ່າມີທ່ຽວ ດຶງໃຫ້ເຂົາໃຫ້ໄດ້ທ່ຽວນຳ ເຮັດພິທີໃດກໍຢ່າ ເຂົາບໍ່ມີເງິນກໍຢ່າ ເຮົາກໍສາມາດລົງໄປເຄື່ອນໄຫວໃຫ້ເຂົາມີຍອດເພີ່ມຂຶ້ນ ແລ້ວກໍດຶງເຂົາໄປທ່ຽວນຳຟຣີຈັ່ງຊີ້ໃຫ້ໄດ້ ແຕ່ຕ້ອງເປັນຄົນທີ່ມີເປົ້າໝາຍເຮົາເນາະ ນອນໃນເປົ້າໝາຍເຮົາ. ອັນບໍ່ຄືເວົ້າແຫຼະ ເອົາຫຸ້ນແມ່ຢູ່ພູຫຸ້ນມາເນາະ ກໍບໍ່ມີເປົ້າໝາຍແລ້ວເນາະ. 10 ຄົນກໍ 10 ຄົນຊື່ລອບດຽວ ແລ້ວໄປທ່ຽວແລ້ວມ່ວນຊື່ແລ້ວກໍຈົບຫັ້ນນະ. ສະນັ້ນວ່າເປັນຄົນທີ່ມີເປົ້າໝາຍ ເຮົາຈຶ່ງສາມາດຊ່ວຍຈຸນເຈືອກັນໄດ້ ໂຕນີ້ເນາະ. ຢາກໃຫ້ທຸກທ່ານເນາະ ມາທຳຄວາມເຂົ້າໃຈຢ່າງເລິກເຊິ່ງວ່າຊັ້ນ ໃນອົງປະກອບເຮົາ ແລ້ວຄ່ອຍປະຊຸມເນາະ. ຖ້າມີອົງກອນຕົວເອງແລ້ວ ຄ່ອຍປະຊຸມໃຫ້ໄດ້ເນາະ. ຝຶກຕົວເອງ ປະຊຸມທີໜຶ່ງຄືອອນລາຍ ປະຊຸມທີສອງ ເອີ້ນວ່າ ເອີ້ນມາລວມ ໃຫ້ເຫັນໜ້າເຫັນຕາກັນ ເຫັນບໍ່ ຈັກກິນຖ້ວຍຕຳບັກຫຸ່ງກໍວ່າກັນໄປ ຫ້າຄົນ 10 ຄົນ ແລ້ວກໍຕຳບັກຫຸ່ງບໍ່ ແຈ່ວໝູກໍຖືວ່າບໍ່ເປັນຫຍັງເນາະ ທຶນເຮົາຫຼາຍ ຕໍ່ໄປຈະຄ່ອຍຂ້າເປັດ ຕໍ່ໄປຈະຄ່ອຍເປັນຂ້າໝູ ຂ້າແບ້ ໄປຊັ້ນແຫຼະບາດນີ້ ເອົາມັນລວຍຂຶ້ນໜ້າເນາະ. ລັກສະນະຊັ້ນນະ ຕ້ອງມີຄົນໃຫ້ລວມກັນເນາະ ນີ້ຈະວ່າເຮົາຢາກໃຫ້ທຸກທ່ານເນາະ ໃຫ້ທຳຄວາມເຂົ້າໃຈວ່າ ການທີ່ເຮົາຈະສ້າງທີມໄດ້ ກໍຕ້ອງເຮົາຕ້ອງມີຄົນທີ່ມີເປົ້າໝາຍ ມັນຊິເຮັດໃຫ້ເຮົາເຕີບໂຕເນາະ. ຄັນວ່າບໍ່ມີຄົນເລີຍ ກໍຄືເວົ້າແຫຼະ ແບບຂ້າພະເຈົ້ານຳ ຄືວ່າຢືນເວົ້າຜູ້ດຽວ ບໍ່ມີຄົນນຳຟັງ ມັນກໍຊິເປັນອົງກອນ ກໍຊິເວົ້າໄປເພື່ອຫຍັງ ຄືວ່າເນາະ. ສະນັ້ນມັນຕ້ອງມີຄົນຟັງ ຄົນປະຕິບັດເນາະ ມັນຈະມີຂັ້ນຕອນຂອງມັນເນາະ ແລະ ມັນຂາດບໍ່ໄດ້ເນາະ ໃນອົງປະກອບຂອງເຮົາເນາະ. ການທີ່ເຮົາຈະມີທີມນັ້ນ ເຮົາຕ້ອງໃຫ້ມີເປົ້າໝາຍທີ່ຊັດເຈນທີ່ສຸດ ຈຶ່ງຊິເຮັດໃຫ້ເຮົາພັດທະນາທີມໄດ້. ເອົາຄົນທີ່ຢ່າງຕ່ຳ ເສື້ອສີຫຍັງ? ເສື້ອສີແດງ ຢ່າງຕ່ຳວ່າຊະ ຄືວ່າເຂົາບໍ່ທັນມີເລີຍ ກໍເອົາຄົນໃໝ່ໆ ແຕ່ວ່າມີເປົ້າໝາຍ ເພື່ອດຶງເຂົ້າມາ ຂັ້ນຕອນເສື້ອສີແດງ ສີມ່ວງເນາະ. ໂຕນີ້ມັນຊິເຮັດໃຫ້ເຮົາໝັ້ນຄົງໃນດ້ານທຸລະກິດໂຕນີ້ວ່າຊະເນາະ. ອັນວ່າມັນບໍ່ມີໃນຈຸດນີ້ເນາະ ການເວົ້າລວມ ການເວົ້າ ການວ່າ ການທີ່ເຮົາຈະພັດທະນາອົງກອນເຮົາ ຊ້າຍຂວານີ້ ຊ້າຍຕ້ອງມີ ຂວາໃຫ້ມີ ຈັ່ງຊີ້ ມັນກໍບໍ່ສາມາດພັດທະນາໄດ້ ຖ້າເຮົາບໍ່ເອົາ ຄືວ່າເວລາລົງໄປວຽກແລ້ວ ບໍ່ມີຮອດໜຶ່ງທະຫານ ບໍ່ມີຮອດສອງທະຫານຈັ່ງຊີ້ນະ ເບິດປີກໍຊື່ໆເນາະ. ຄັນວ່າເຮົາຄັດເອົາໂລດ ອາດຊິເປັນ 10 ໝູ່ບ້ານ ເຮົາຄັດເອົາບ້ານໜຶ່ງ ເອົາບ້ານລະຄົນກໍໄດ້ ເບື້ອງຊ້າຍເບື້ອງຂວານີ້ມາເນາະ. ນີ້ຄືເປັນຫຍັງ ເອົາມາເປັນ MC ມາເປັນບັນຍາຍບໍລິສັດ ບັນຍາຍສິນຄ້າ ແຜນລາຍໄດ້ 3 ເອັສ 1 ພີ ບໍ່ ມັນເປັນອົງປະກອບເນາະ ເປັນອົງປະກອບຂອງລະບົບທີ່ສົມຫາເນາະ. ຕົວນີ້ ສະນັ້ນວ່າຕ້ອງເອົາຄົນເຂົ້າມາເປັນເມມເບີໃຫ້ໄດ້ ເພື່ອຫຍັງ? ເພື່ອໃຫ້ເປັນທີມຂອງເຮົາ. ແລ້ວກໍແຍກຄຳວ່າຜູ້ນີ້ພິມຢູ່ ແຕ່ວ່າເປັນຫຍັງ? ເປັນຜູ້ບໍລິໂພກຈັດໄປ, ເປັນຜູ້ຫຍັງ? ຜູ້ຂາຍຈັດໄປ, ເປັນຜູ້ຂະຫຍາຍຈັດໄປ, ແຍກອອກໄປ. ເຫັນບໍ່? ທາງປະທານເຄີຍເວົ້າວ່າຄັດຄົນຢູ່ໃນລະບົບນັ້ນ ແລ້ວເຮົາກໍສ້າງທີມອາຊີບ ນີ້ເນາະ. ນີ້ຄືຢາກໃຫ້ທຸກທ່ານເນາະ ລອງພິຈາລະນາເບິ່ງເນາະ ໃນບົດຮຽນທີ່ເຮົາ 2 ວັນ 1 ຄືນນີ້ ທີ່ວ່າເຮົາສອນກັນໄປ ເພື່ອຫຍັງ? ເພື່ອໃຫ້ທຸກທ່ານມາແຈ້ງແຍກໃນການວ່າມາຮຽນເພື່ອຫຍັງ? ສ້າງທີມໄປເພື່ອຫຍັງ? ຫຼືຢາກຂາຍຊື່ໆບໍ? ຄັນຢາກຂາຍຊື່ ບໍ່ມາຮຽນກໍໄດ້ ເຈົ້າຈະບອກ ໃຜກໍຂາຍເປັນ ເຂົາເລົ່າເລື່ອງນີ້ ຊື້ຂະໜົມພວງ 15,000 ກໍໄປຂາຍພວງ 18 ກໍກຳໄລໄດ້ 3,000 ກໍຕ້ອງມາຮຽນ ຄວາມໝາຍ ປະໃຫ້ຜູ້ເຂົາອັນນັ້ນມາຮຽນດີກວ່າເສຍເວລາເຮົາຫັ້ນນະ ຄວາມໝາຍ. ສະນັ້ນວ່າການທີ່ມາຮຽນຄືຜົນປະໂຫຍດເຮົາ ຄວາມໝາຍຊະເນາະ ຜົນປະໂຫຍດເຮົາຢາກໃຫ້ໄດ້ເບິດທຸກຄົນເນາະ ໝາຍຄວາມວ່າໄດ້ຈາກການຂາຍປີກຂາຍຍ່ອຍ ໄດ້ຈາກບໍລິສັດອີກ ຕົວນີ້ບໍລິສັດກໍໃຫ້ອີກ ເຖິງເປັນກຳມະການເຂົາກໍໃຫ້ອີກ 15% ຫຼື 45% ຂອງກຳມະການເຂົ້າຮ່ວມໃຫຍ່ ອັນນີ້ມັນຍັງມີຕົວນີ້ເນາະ. ນີ້ຈະວ່າຢາກສື່ສານທຸກທ່ານເນາະ ໃນການສ້າງທີມເພື່ອຕັ້ງອົງກອນ ສະຫຼຸບງ່າຍໆ ຄືຕັ້ງອົງກອນເພື່ອດູແລ ເພື່ອມາດູແລ ແລ້ວກໍມາສົ່ງເສີມ ແລ້ວກໍມາພັດທະນານະ. ຄັນເຮົາມີແລ້ວ ເຮົາກໍມາພັດທະນາໃຫ້ເຂົາເປັນເພັດທີ່ເອີ້ນວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເນາະ. ຕົກຕົມມາກໍຍັງເປັນເພັດຄືເກົ່າ ວ່າຊະເນາະ. ອັນນີ້ຄືການຮຽນຮູ້ ບາງຄົນບໍ່ເຂົ້າມາຮຽນຮູ້ເລີຍ ດົນໆມາເທື່ອໜຶ່ງ ຊ່ວງມາດົນໆມາເທື່ອໜຶ່ງ ບັດສຸດທ້າຍວ່າບໍ່ຈັກຂອບເຂດຫຍັງເລີຍເນາະ. ມັນກໍເລີຍເປັນຈຸດບົກຜ່ອງ ເຮັດໃຫ້ບາງຄົນນັ້ນຫຼົບ ແລ້ວກໍບໍ່ກ້າເຂົ້າມາບໍລິສັດເລີຍກໍມີ. ເຊິ່ງວ່າໃນບໍລິສັດເຮົາກໍມີຫຼາຍທ່ານເນາະ ບໍ່ມາດົນຂາດຮຽນ ແລ້ວກໍບໍ່ຫັນມາອີກເລີຍເນາະ. ມາ ເວລາມາເຖິງປັບ ໝູ່ກໍແນມໜ້າ ໝູ່ເວົ້າແລ້ວ ເຂົາໝູ່ຮຽນຄົນອື່ນນະ ຈັ່ງຊີ້ນະ. ອາລົມເລີຍ ເຂົາຄືວ່າມັນ ສົມມຸດ ເອົາງ່າຍ ຄືໝູ່ບ້ານເນາະ ອັນນັ້ນ ອາຈານ ອັນນັ້ນ ອາຈານທອດຈັນເນາະ ເຂົາບໍ່ໄດ້ວ່ານະ ແຕ່ລາວຕື່ນເອງເນາະ ຫາກລາວກໍໄປວຽກ ລາວດົນໆລາວມາເທື່ອໜຶ່ງ ຂ້ອຍຄືແປກໆ ລາວວ່າ ເຈົ້າເອີ້ນຂຶ້ນມາແລ້ວບໍ່ງານເນາະ ອາຈານພວກເນາະ ລາວຕື່ນໆ ເຮົາບໍ່ໄດ້ວ່າດອກ ແຕ່ມັນຕື່ນເອງວ່າ ມັນເປັນລັກສະນະ ເປັນກະວັງກະເວນເນາະ ເວລາມາຫ້ອງການ ໂອ້ຍ ໃຈນີ້ ຕື່ນໄດ້ບໍ່ ຕື່ນເອງ ມັນຊິເປັນຈັ່ງຊັ້ນ ແຕ່ກໍບໍ່ມີໃຜວ່າດອກ ໝາຍແຕ່ເຮົາຕື່ນເອງວ່າຊະເນາະ. ແຕ່ວ່າເຮົາໃຫ້ພະຍາຍາມສ້າງທີມຕົວເອງໃຫ້ຫຼາຍເນາະ ບາງເທື່ອເຮົາອາດຈະບໍ່ໄດ້ມາ ບາງເທື່ອມີທີມເຮົາມານີ້ກໍເຮົາກໍສາມາດລວມອອນລາຍກັນໄດ້ ລວມອອນລາຍແລ້ວເຮົາກໍມີການໂອ້ລົມກັນ ຕົວນີ້ເປັນຈຸດເດັ່ນເນາະ. ຄັນເຮົາມີທີມແລ້ວ ເຮົາຕ້ອງພະຍາຍາມສ້າງຂະບວນການແບບລວມກຸ່ມຕົວເອງນີ້ແຫຼະ ສົມມຸດວ່າແບບຄືທີມ ຍົກຕົວຢ່າງຄືທີມອາຈານສາຍຊີ້ ຫຼືອາຈານຂັນນະຄຳຊີ້ເນາະ ບາງເທື່ອມີທີມຂອງຕົວເອງ ອາດຊິເປັນຫ້າຄົນກໍຢ່າ ເຮັດກຸ່ມຕົວເອງຫ້າຄົນ ລອງສ້າງເບິ່ງ ແລ້ວກໍລວມກັນ ດຽວນີ້ເຮົາຊິໄປຂາຍປຸ໋ຍບ້ານນີ້ຈັ່ງໃດ ຂາຍລາຄາເທົ່າໃດນີ້ ໄດ້ກຳໄລເທົ່າໃດ ເຮົາກໍແບ່ງຊີ້ ມັນກໍມີ ແຕ່ວ່າຕ້ອງລວມກັນໃນກຸ່ມຈັ່ງຊີ້ນະ ສ້າງຂຶ້ນ ບໍ່ແມ່ນວ່າເອົາລວມກຸ່ມຂອງບໍລິສັດ ແຕ່ກຸ່ມເຮົາເອງຕ່າງຫາກເນາະ ສ້າງຂຶ້ນແລ້ວປຶກສາກັນ ຊິໄປບ້ານນັ້ນບ້ານນີ້ ວັນທີນັ້ນວັນທີນີ້ ແລ້ວເຮົາຊິຂາຍປຸ໋ຍຕົວນີ້ລາຄາຈັ່ງໃດ ຕ້ອງລົມກັນປານນັ້ນເດ້ ແລ້ວກໍມາໄລ່ລຽງກັນ ເຮົາຊື້ຊຸດຕົວນີ້ເຮົາມາຂາຍຊີ້ ມີກຳໄລຈັ່ງຊີ້ ແປງຕົວນີ້ເຮົາມາວ່າ ຕ້ອງໄລ່ປານນັ້ນເດ້ ບອກເນາະ. ໂອ້ຍ ເວົ້າເລື່ອງຍຸດທະສາດຂອງ GDP ມັນແຮ່ງຫຼາຍກວ່ານີ້ວ່າຊະເນາະ ຄັນເວົ້າລາຍລະອຽດ. ນີ້ຄືວິທີການເນາະ ວິທີການທີ່ເຮົາເອີ້ນວ່າບໍລິຫານທີມ. ຄັນເຮົາບໍລິຫານທີມເປັນ ສະແດງວ່າເຮົາສະບາຍໃຈ ເຮົາບໍ່ໜັກໃຈ ເຮົາບໍ່ໜັກໃຈເດ້. ຕ່າງຄົນຕ່າງທຳໜ້າທີ່ ຕ່າງຄົນຕ່າງເຂົ້າໃຈເລື່ອງບົດບາດຂອງຕົວເອງ ມັນກະເຮັດໃຫ້ເຮົາງ່າຍຂຶ້ນ. ເປັນຫຍັງເພິ່ນຈັ່ງແຍກ ເຫັນບໍ່? ເຈົ້າເມືອງເພິ່ນຈັ່ງແຍກ ມີເຈົ້າເມືອງ ມີກຳມະການ ມີເລຂາ ພວກລົງກຸ່ມລົງບ້ານຊີ້ເນາະ ມັນຊິມີເພິ່ນແຍກ ເພິ່ນເຮັດໜ້າທີ່ໃຫ້ມັນຈັ່ງຊີ້ນະ. ນີ້ຄືກັນ ເຮົາຝຶກໃຫ້ຕົວເອງໃຫ້ເປັນແນວລັກສະນະຊັ້ນເນາະ. ອັນນີ້ແມ່ນສື່ສານໃຫ້ເຮົາໄດ້ເຫັນວ່າ STP 1 ມັນເປັນລັກສະນະຊັ້ນເນາະ. ແລ້ວອາທິດໜ້າເຮົາທຳງານເນາະ ອາທິດໜ້າເນາະ ເດືອນ ປະມານທີ 20 ປາຍບໍ່ ຕາມບົດເຮົາທີ 20 ປາຍເນາະ ທີ 20 ປາຍເນາະ. ທີ່ວ່າບົດເຮົາ ວັນທີ 26 27 ເນາະ 26 27 ເນາະ ທີ່ເຮົາ ບັດນີ້ເຂົ້າສູ່ສອນລະບົບການຂາຍເລີຍເນາະ ຢ່າງເລີ່ມເຂົ້າສູ່ລະບົບການຂາຍເລີຍ ຂາຍແນວໃດ ຂາຍແບບໃດຈຶ່ງຂາຍແບບ ເອີ້ນວ່າບໍ່ຈຳເປັນຕ້ອງວ່າເອົາສິນຄ້າໄປຂາຍໃຫ້ຂາຍເນາະ ບໍ່ລົງທຶນກໍສາມາດຍັງໄດ້ຂາຍ ມັນແບບໃດເນາະ ແລະກໍມີກຳໄລພ້ອມ ຈັ່ງຊີ້ເນາະ ລົມກັນ ບໍ່ພໍຊື້ ໝູ່ກໍຍັງຊື້ ເປັນຫຍັງຈັ່ງຊີ້ ເດືອນ 4 ເຮົານີ້ແຫຼະເນາະ 26 27 26 27 ກໍພໍດີ ເຮົາກັບມາໄດ້ເນາະ 26 27 ພໍດີ ບໍ່ ເດືອນ 5 ເດືອນ 5 ພຸ້ນນະ ເດືອນ 5 ນີ້ເຮົາໄດ້ໄປທ່ຽວ ນີ້ເດືອນ 4 ແລ້ວ ເດືອນ 5 ມັນເຖິງວັນທີ 10 ປາຍ ເຮົາເຮັດວຽກແລ້ວ ເຮົາໄປທ່ຽວ ເສົາອາທິດ ເສົາອາທິດ ບໍ່ ເຮົາໄປ ຄືວ່າຕົ້ນເດືອນ ວັນທີເທົ່າໃດທີ່ເວົ້າກັນນະ 17 ບໍ່ ກໍບໍ່ເປັນຫຍັງ ໂຕນີ້ເຮົາເວົ້າກັນມື້ກ່ອນຊື່ໆ ເຮົາກໍເລື່ອນໄປ ບໍ່ເປັນຫຍັງ ໂຕນີ້ກໍຍັງຄືເກົ່າ ມັນບໍ່ມີບັນຫາດອກ ຊຸມນີ້ ເຮົາສາມາດເລື່ອນໄປຕໍ່ໄປໄດ້ຊີ້ ຖ້າຄາດວ່າມື້ໃດທີ່ເປັນງານໃຫຍ່ຂອງບໍລິສັດ ເຮົາກໍເອົາບໍລິສັດໄປ ຈັ່ງຊີ້ນະ ຄືໄປທ່ຽວ ກໍຈັດໄປທ່ຽວຕາມນີ້ແຫຼະ ກັບມາເຮົາກໍຄ່ອຍຕັດເປັນວັນໃໝ່ຈັ່ງຊີ້ກໍໄດ້ຄືກັນເນາະ ແຕ່ວ່າໂຕນີ້ກໍຄືຊິປິດໄປແລ້ວເນາະ ປິດປີໃໝ່ແລ້ວວ່າຊະ ໃຫ້ເຮົາກໍ 26 27 ນີ້ມາອີກເນາະ ເພື່ອໃຫ້ທຸກທ່ານໄດ້ຈົບ ເອົາງ່າຍຊະເນາະ ເພື່ອຫຍັງ ເພື່ອຜົນປະໂຫຍດເຮົາຫັ້ນແຫຼະເນາະ ຂຶ້ນໃບແບນເນີຈັ່ງໃດ ເຮົາກໍຢາກໃຫ້ມີ EP ມີລາຍໄດ້ ມີຄ່າແນະນຳຫຍັງຫັ້ນນະ ເຮົາຢາກໃຫ້ມີຈັ່ງຊັ້ນ ຢາກເຫັນຂະບວນການໂຕນີ້ເກີດຂຶ້ນ ທັງໆທີ່ເຮົາກໍຂາຍຢູ່ແລ້ວເນາະ ກໍມີປະມານນັ້ນທຸກທ່ານເນາະ ທີ່ພາກສະຫຼຸບຂອງຂ້າພະເຈົ້າເນາະ ມີຫຍັງຖາມບໍ່? ໃນສອງວັນເຮົານີ້ມີຫຍັງຖາມ ຖາມໄດ້ ອາຈານຂັນຄຳ ໂອເຄ ໂອເຄ ຊ້ຳຊື່ທີມ ຫຼືວ່າເອົາລູກທີມ? ແມ່ນ ເອົາລູກທີມນະ ເອົາວ່າທີມໄປກ່ອນ ທີ່ຈິງຫັ້ນເນາະ ຄັນວ່າລູກທີມ ທີ່ຈິງມັນຊິມີທີມໃຜທີມມັນຢູ່ແລ້ວ ຄວາມໝາຍເນາະ ສ່ວນບາງຢ່າງຄືອາຈານສາຍ ຫຼື ເວລາມັນກໍເປັນທີມຂອງຕົວເອງປົກກະຕິ ເວລາເຮົາສ້າງທີມໃໝ່ເກີດຂຶ້ນເນາະ ທີມໃໝ່ເກີດຂຶ້ນ ຄວາມໝາຍຈາກຄົນເຮົາເອງ ເຮົາຕ້ອງເປັນຄົນໃໝ່ ເປັນຄົນໃໝ່ຈາກເຮົາແຫຼະ ຄວາມໝາຍວ່າບາງເທື່ອເຮົາອາດຈະຫາ ຖາມວ່າຄືເຂົາເປັນໃຈລ່າງເນາະ ແຕ່ວ່າເອົາໄປຜູ້ໜຶ່ງແລ້ວ ແມ່ນ ແມ່ນ ທີ່ເປັນຫ້ອງເຂົາໄປແລ້ວ ໄປແລ້ວ ເຮົາຊິຕັ້ງຊື່ທີມເຮົາແມ່ນແບບນີ້ແຫຼະ ກໍໄດ້ ແຕ່ວ່າເລື່ອງຂອງໃຈລ່າງກໍຄືກັນ ມັນໄດ້ ຄວາມໝາຍເນາະ ເອົາງ່າຍຊະ ທີມທີ່ເຮົາມີແລ້ວເນາະ ຄວາມໝາຍວ່າມັນຢູ່ໃນສາຍດຽວກັນ ສາມາດເຮັດໄດ້ຄືກັນ ເພາະວ່າມັນ ແຕ່ວ່າເຮົາຍ້າຍຜັງກັນບໍ່ໄດ້ ຍ້າຍຜັງບໍ່ໄດ້ ແຕ່ວ່າເອົາມາເຮັດວຽກນຳກັນນະ ຄວາມໝາຍວ່າເວລາມີງານປັບເກີດຂຶ້ນ ເອົາມາເຮັດງານນຳກັນ ໂອເຄໄດ້ ໂອເຄໄດ້ ຄືກັນນະ ໄດ້ຄືກັນ ແຕ່ວ່າເຂົາມາຍ້າຍສາຍກັນຢູ່ໃຕ້ຢູ່ບໍ່ໄດ້ ກັນບໍ່ໄດ້ ບໍ່ໄດ້ ແຕ່ວ່າກໍຫັນຢູ່ໝູ່ບໍ່ໄດ້ກັນພຸ້ນນະ ປົກກະຕິຄືເກົ່າ ຈັ່ງຊີ້ນະ ຄືຕົວຢ່າງຄືຕອນນີ້ອາຈານທັງເຮົາເນາະ ປັບໄປຈຸດນີ້ ສ້າງທີມເນາະ ເວລາເອົາຜູ້ນີ້ຄົນໜຶ່ງ ສອງຄົນ ສາມຄົນ ທີ່ໄດ້ຮັບເນາະ ມາເປັນໂລດ ທີມເນາະ ນຸ່ງເສື້ອສີແລ້ວປັບ ຫຼັງຈາກມື້ໜ້າປັບ ອາຈານສາຍເກີດຂຶ້ນເນາະ ສ້າງຂຶ້ນມາ ຄົນໃນຄົນອາຈານນີ້ກໍຢ່າ ເປັນທີມໄດ້ຄືກັນ ເພາະວ່າຢູ່ໃຕ້ລ່າງ ໄດ້ຄືກັນ ໄດ້ຄືກັນ ເພາະວ່າຄືວ່າ ຫຼັງຈາກທີ່ວ່າເຂົາເຈົ້າເອົາແລ້ວເນາະ ຄືວ່າຕ້ອງໄດ້ໄປຫາຊ່ອຍເຮົາຫາອີກບໍ່ ໄດ້ລາວໄດ້ເລີຍ ທີ່ຈິງຕອນເຮັດວຽກເຮັດນຳກັນຄືເກົ່າ ເຮັດເລື່ອງຄືເກົ່າ ເພາະວ່າມັນເປັນລະຫັດທີ່ບໍ່ສາມາດຍ້າຍກັນໄດ້ ແຕ່ວ່າເຮັດວຽກໄດ້ຄືກັນ ໄດ້ຄືກັນ. ເພາະວ່າເວລາອອກຊື່ທີມມັນຈະມີເສື້ອເດ້ ມັນມີ ເວລາອອກຊື່ທີມມັນມີເສື້ອເດ້ ມີເສື້ອ ເຂົາກໍເບິ່ງຢູ່ວ່າ ເສື້ອທີມ ຜູ້ນີ້ອາດຈະເປັນສີຟ້າ ຜູ້ນີ້ອາດຈະເປັນສີເຫຼືອງ ອີຫຍັງລະບາດ ເຮັດບໍ່ເປັນ ມັນລວມແລ້ວ ATP ມາເຮັດຕິ ATP ມັນມີ BTC BTC ກໍຕ້ອງຍົກ ATP ກໍຕ້ອງຍົກ ມາສອງມື້ ຈັ່ງຊີ້. ແຕ່ຕອນນີ້ຖ້າວ່າຮຽນ ເຮົາຮຽນ ATP ເນາະ ເອົາພິເສດ ຮຽນ ATP ປັບ ເຮົາຈົບ ATP ປັບ ເຮົາຕັ້ງຊື່ທີມໂລດ ແລ້ວບັດ BTC ເຮົາເອົາມາໃຫ້ມັນຕົງ ໃຫ້ມັນຕົງ. ຍົກຕົວຢ່າງວ່າອອກ ຖ້າວ່າເປັນເທື່ອອອກ ເວລາອອກແບນເນີປັບ ເກີດຂຶ້ນມີຊື່ທີມແລ້ວເນາະ ອອກຊື່ປັບແລ້ວ ບາງເທື່ອມັນໄດ້ເອົາບໍ່ໄດ້ ເຮົາກໍເລື່ອນໄປໃສ່ວ່າອອກຊື່ຂອງແມ່ບ້ານກໍໄດ້ ຫຼືວ່າເຈົ້າເປັນຜູ້ໃດໄດ້ກໍໄດ້ ເຮົາລົງໄປເອງໄດ້ ທີມງານເອງນະ. ແຕ່ວ່າລະບຽບມັນ ລະບຽບມັນບໍ່ໄດ້ ຄວາມໝາຍລະບຽບບໍ່ໄດ້ ແຕ່ຈົບເບິດ ຈົບເບິດ. ແມ່ນແຫຼະ ທີ່ຈິງເປັນຂອງແມ່ບ້ານເບິດ ທີ່ຈິງເນາະ ແບບວ່າເລື່ອງລາຍໄດ້ຕ່າງໆ ມັນກໍວ່າໄປເລີຍ ແຕ່ວ່າມັນທີມເອງເນາະ ຕ້ອງລົມກັນເພື່ອຈຸນເຈືອກັນໄດ້ຊ່ອຍກັນ. ແມ່ນ ກໍໄດ້ ໄດ້ ແມ່ນ ເຈົ້າໃສ່ເສື້ອສີຂ້ອຍແດ່ ຂ້ອຍຈະຊື້ສີຂາວເນາະອາຈານ. ຄືເຈົ້າໃສ່ເສື້ອສີເພັດຈະເລີນຊັບແລ້ວ ຈະເລີນຊັບແລ້ວ ບັດນີ້ອາຈານແມ່ບ້ານກໍຕ້ອງໃສ່ເສື້ອເພັດນຳໂຊກຂອງເຈົ້າຫັ້ນໄດ້ ແຕ່ເຈົ້າຊິໄປໃສ່ເສື້ອນຳອາຈານໄຊພອນບໍ່ໄດ້ ເຈົ້າຢູ່ເທິງ ໄລ່ໜ້າມາໃສ່ນຳ ຫົວໜ້າທີມເດ້. ວ່າຈັ່ງຊີ້ຊະ ເວົ້າກັນໄປແບບນີ້. ແຕ່ວ່າຫົວໜຶ່ງລົງມັນລົງໄດ້ຢູ່ແລ້ວ ເລື່ອງທີມ ແມ່ນໆ ບໍ່ໄດ້ ກັບຂຶ້ນມາບໍ່ໄດ້ ມັນຕ້ອງແມ່ນ ຄວາມໝາຍວ່າ ມັນຕ້ອງແມ່ນແບບວ່າ ອາຈານຄຳຄຳ ຕ້ອງຫາຄົນຊ່ອຍລາວ ວ່າມີຜູ້ໃດແລ້ວກໍໃຫ້ລາວເສື້ອ ແຕ່ວ່າເສື້ອກັບຜູ້ທີມເຮົານີ້ຊື້ລາວເອງໝົດແລ້ວ ບໍ່ໄດ້ເອົາໄປຈ່າຍໃຫ້ ແຕ່ວ່າລາວຕ້ອງຫາອີກ ຫາອີກ 10 ຄົນ ເພື່ອລາວໄດ້ໄປຫາ ເຈົ້າໄດ້ຫາຄົນ ໃຫ້ລາວເບິດໂລດ ໃຫ້ລາວໃສ່ເສື້ອຂອງລາວຫັ້ນ ໂອເຄ ເອົາເສື້ອ ຈັ່ງຊີ້ນະ ແຕ່ວ່າພື້ນຖານຢູ່ໃຕ້ຫຼັງຈະເບິດ. ເປັນຄືກັນ ເຮົາຫາຊ່ອຍລາວອີກ ຫາຊ່ອຍອີກ ຫາຄົນທີ່ 10 ຄົນຊ່ອຍລາວ. ແຕ່ບົນພື້ນຖານແມ່ນເຮົາມີເທິງຢູ່ ຄືອາຈານສາຍກໍຢູ່ເທິງໝົດເລີຍກັນ ເທິງໝົດຄື ແລ້ວມັນຕ້ອງໄດ້ຊ່ວຍກັນ. ມັນກໍຕ້ອງໄດ້ຊ່ວຍກັນຢູ່ແລ້ວ ສຳຄັນວ່າແມ່ທີມເດ້ເປັນຫຼັກ ຄືເວົ້ານັ້ນນະ ແມ່ທີມກໍເປັນຫຼັກວ່າຕ້ອງເຮັດຈັ່ງໃດໃຫ້ເຂົາຮັກເຮົາ ເຮັດຈັ່ງໃດໃຫ້ເຂົາຢູ່ນຳເຮົາ ເຂົາວ່າແລ້ວ ບໍ່ແມ່ນວ່າປາດໄປແລ້ວ ແລ້ວກໍເຊີຍ ວຸ່ນວາຍ ເຂົາກໍຊິໜີຈາກເຮົາເບິດ. ແຕ່ວ່າຕ້ອງ ເວລາຊິເຮັດຫຍັງຕ້ອງໄປປຶກສາກັນລາຍລະອຽດ ເພາະວ່າມັນຊິເວົ້າເລື່ອງລາຍໄດ້ຂອງເຮົານະ ປຶກສາກັນຫຍັງລາຍໄດ້ ເພາະວ່າເຮົາໄປລົງທຶນເນາະ ເຮົາໄປນຳກັນນີ້ ຄືວ່າເອົາປຸ໋ຍ ເຮົາເອີ້ນສາໄດ້ຂາຍປຸ໋ຍ 15 ຕັນ 15 ຕັນນີ້ໃຜຊິໄດ້ກຳໄລເທົ່າໃດ ຄືວ່າຕ້ອງມາລົມກັນໃນທີມ ເມື່ອມີສີ່ຄົນ ເອົາສີ່ຄົນມາເວົ້າກັນ ເວົ້າກັນແລ້ວກໍໄປລົງພື້ນທີ່ໃຫ້ມັນໄດ້ຕາມປົກກະຕິ ໄດ້ 15 ຕັນ ໄດ້ຜູ້ນີ້ເດີ ຜູ້ໜຶ່ງ 5 ລ້ານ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  ໄປ ມັນກໍຈົບ ວ່າຊັ້ນ. ລາຍໄດ້ທີ່ມາທັງໝົດແມ່ນທີມງານໃນອົງກອນເອງນັ້ນແຫຼະ. ບໍລິສັດກໍມີໜ້າທີ່ຈ່າຍຕາມນັ້ນ. ແມ່ນອີ່ຫຼີ ຊິໄດ້ຈົບ ເບິດບໍລິສັດ ເບິດບໍລິສັດມີເງິນຜູ້ດຽວຕອນສຳພາດ ຍັງແຕ່ສອງ ແຕ່ວ່າເພິ່ນເອົາອັນນັ້ນເດ້ ເອັຟຊີຜູ້ທີ່ຄົບເດີ ໄດ້ໄປຫວຽດນາມຟຣີເດ້. ຢູ່ຈັ່ງໃດ ຕົບມືໃຫ້ຕິລະ. ໂອ້ ຜ່ານຫວຽດນາມກັບໝູ່ເດ້. ມັນມີແບບ ຄົນ ເອົາວ່າຄົນຢູ່ໃຕ້ລ່າງເຮົາ ຄົນທີ 100 ຄົນທີ 1000 ກໍຢ່າ ເຮົາເປັນຈັ່ງໃດ? ພວກເຈົ້າເອົາ ຄືຂ້າພະເຈົ້າສອນພະ ລົງໄປໂລດ ໃຫ້ໄປເຮັດນະ ຂ້ອຍບໍ່ສົນໃຈ ຂ້ອຍສະຫຼອດແຕ່ຢ່າງດຽວ. ໃຫ້ຢູ່ເທິງ ໃຫ້ຢູ່ເທິງຂຶ້ນມາ ມອງລົງ ໃຫ້ໄປມອງເທິງ ມັນມາເຮົາກໍກິນມັນດີກວ່າ ບາງຄົນທີ່ວ່າເຂົາເຫັນກໍກິນເນາະ ແລ້ວກໍບໍ່ມາ ເອົາແຕ່ເບິ່ງຕົວເອງ ບໍ່ມີປະໂຫຍດ ໄປເຄຍຖິ້ມ. ນີ້ແຫຼະ ເຮົາກໍມີຫຍັງ ມີແຕ່ວ່າຄອຍໄປ ເຮົາສຶກສາໄປເລື້ອຍ ແຕ່ຢາກໃຫ້ເພິ່ນເອົາຜົນປະໂຫຍດເຮົາໄດ້ຫຼາຍທີ່ສຸດ ວ່າຊະ ຜົນປະໂຫຍດເຮົາໄດ້ຫຼາຍທີ່ສຸດເນາະ. ມື້ນີ້ຖືວ່າເວົ້າມານີ້ຖືວ່າແຈ້ງສຸດເລີຍນີ້ ແຈ້ງສຸດເລີຍນີ້ ເວົ້າສູ່ຟັງວ່າ ຖືວ່າລາຍລະອຽດສຸດເລີຍນີ້ ສຸດໆເລີຍ. ເຮົາກໍຊ່ວຍໄປລ້າງ ເຂົ້າໃຈແລ້ວ. ບໍ່ກັນກໍຊ່ວຍກັນຄືເກົ່າ ເຈົ້າກໍຊ່ວຍກັນຄືເກົ່າ. ໄດ້ ໄດ້ ກໍທີມເອງນີ້ ທີມດຽວກັນ ແຕ່ວ່າເຮົາຫັ້ນມີໜ້າທີ່ປະຕິບັດຕາມລະບຽບຂອງກົດ ຄືເຮົາ ຄືກຸ່ມເຮົາທຳໜ້າທີ່ ຄືເຮັດຈັ່ງໃດ ເຮົາກຸ່ມເຮົາຈະໄດ້ເງິນຈັ່ງຊີ້ນະ. ທີ່ທຳ ຄືກຸ່ມກ້ອນຂອງ ຕົວຢ່າງຄືອາຈານກະທຳນະ ກຸ່ມກ້ອນຂອງເພິ່ນມີຢູ່ວ່າຫ້າຄົນ 10 ຄົນນີ້ ເພິ່ນເຮັດໜ້າທີ່ຄືຕ້ອງເຮັດຈັ່ງໃດຊິມີກຳໄລໃນກຸ່ມຫ້າຄົນນີ້ ເຮັດຈັ່ງໃດ ແຕ່ວ່າອີກເບື້ອງບໍລິສັດມີໜ້າທີ່ຄືຊັບພອດເລື່ອງລະບຽບໃຫ້ເພິ່ນ ຈະໄດ້ລາຍໄດ້ເກີດຂຶ້ນມາ ມີຄ່າແນະນຳເທົ່າໃດ ບໍລິສັດຈ່າຍແນະນຳໃຫ້ເທົ່ານັ້ນ ໄດ້ຄ່າຈ້າງເພີ່ມເທົ່າໃດ ເຮົາກໍຈ່າຍໃຫ້ຕາມນັ້ນ ໃຫ້ພວກເຈົ້າໄປແບ່ງກັນ. ກຸ່ມ ເມື່ອກ່ອນຫັ້ນຖາມລູກທີມເນາະ ຖາມອີ່ຫຍັງກໍບໍ່ຮູ້ຈັກ ບາງເທື່ອກໍໃຫ້ລູກທີມນີ້ອະທິບາຍໃຫ້ເພິ່ນ. ລູກທີມເກັ່ງຫຼາຍເນາະ. ນຳເບິ່ງຊິເຂົ້າໃຈແຫຼະ ມາຫາກັນນີ້. ອັນນີ້ນຳມັນກໍນາ ລາວເອົາຄວາມໃໝ່ມາກໍຊິຕິດຕາມໂຕຮຽນລາວ. ໂອເຄເນາະ ເຂົ້າໃຈ. ຄືວ່າບົດຮຽນເຮົາສອງມື້ຖືວ່າຢ່າງຊັດເຈນເນາະ. ໄປໂງ່ເບິດເລື່ອງ ໄປໂງ່ເລື່ອງຮຽນ ໄປໂງ່ ສະຫຼຸບ ສະຫຼຸບທຸກງວດນີ້ແມ່ນສະແດງວ່າຂ້ອຍໄດ້ໝົດທຸກຂໍ້ເລີຍ. ທີ່ຈິງຖາມຂໍ້ດຽວ. ໂອເຄເນາະ ມີແຕ່ມອບທາງ MC ເພິ່ນຕື່ມ ບັດນີ້ທາງອາຈານເພິ່ນມາສະຫຼຸບຕອນສຸດທ້າຍເນາະ ມີແຕ່ນັ້ນ ຕົ້ນ ຍັງກະເວົ້າໝົດຫັ້ນແຫຼະເນາະ ມີແຕ່ວ່າສະບາຍດີ. ເອົາແບບນັ້ນເນາະ ເອົາແບບຈົບສັ້ນໆເລີຍເນາະ ບໍ່ມີຫຍັງ ຕອນນີ້ມີແຕ່ເຮົານັ່ງລໍຖ້າ ເພາະວ່າອາຈານມືຄີບອດເພິ່ນກຳລັງກິນເຂົ້າຢູ່ ນັກຮ້ອງກໍກຽມຊ້ອມກັນຢູ່ເນາະ ຜູ້ໃດຢູ່ບໍ່ ມື້ຊືນນີ້ກໍຢູ່ນຳກັນໄປຄົນດຽວຫັ້ນແຫຼະເນາະ ວ່າວາລະຕໍ່ໄປກໍມີແຕ່ຮ້ອງເພງກັນເນາະ ຮ້ອງເພງກັນຊ້ອມ ແລ້ວກໍມີແຕ່ສະຫຼຸບເດີ ສະຫຼຸບຄົນລົງແພສົ່ງຜູ້ຈັດການເພິ່ນຢູ່ຂ້າງລ່າງ ສະຫຼຸບ ເອົາຈັ່ງຊັ້ນບໍ ຢາກຕື່ນ ໂອ້ ໃຫ້ຕື່ນແນວໃໝ່ເນາະ ປາສໂກ ປາສໂກ ມັນບໍ່ທັນໄດ້ຈື່. ເອົາແລ້ວ ດຽວກໍຕື່ນກັນໜັກກວ່າເກົ່າແລ້ວ. ມີແຕ່ວ່າໃນວາລະມື້ນີ້ເນາະ ຖືວ່າເສັດສຸດເນາະ ສິ້ນສຸດເນາະ ສຳເລັດໃນການປະຊຸມມື້ນີ້ເນາະ. ສະນັ້ນກໍໃຫ້ທຸກທ່ານປະຕິບັດຕາມນະໂຍບາຍ ຕາມນັກຮຽນຕ່າງໆ ກໍກຽມເຂົ້າຮຽນຄອດ ຮອບໜ້າບໍ່ໃຫ້ຂາດເດີ STB 2 ເຮົາຕ້ອງກຽມຕົວເລີຍເນາະ ກຽມຕົວ ເພື່ອວ່າເປັນກຳມະການເນາະ ບໍລິຫານກຳມະການກັນຮອບສຸດທ້າຍ ຍັງອີກສີ່ຂັ້ນ ຍັງອີກສີ່ຄອດເນາະ. ຄັນຊັ້ນກໍກ່າວຄຳວ່າສະບາຍດີຄັບ ສະບາຍດີເປັນທາງການ. ເອົາ ພັກຜ່ອນໄດ້ ພັກຜ່ອນໄດ້ ຕາມອັດທະຍາໄສ. ມີຄົນໃໝ່ມາກໍປະສານ ປະສານຕໍ່ ມີຄົນໄປນຳກໍປະສານຕໍ່ ເຕັມບໍ່ ເຕັມ ມັນກໍບໍ່ເຕັມດອກ ເອົາເດີ ແຕ່ວ່າເຮົາຊິກຽມ ເອົາບໍ່ ເອົາອອກແລ້ວ ເອົາແກ່ອອກແລ້ວ ຍັງເປັນສອງ ແມ່ນບໍ່ ລະເວົ້າວ່າຕາມມາ ຄົບທີ່ນີ້ບໍ່ ໂອ້ ມີແລ້ວແຕ່ ຈະລົດໃຫຍ່ ບໍ່ ຊິມາຢູ່ຜູ້ວ່າທ່ານເບິ່ງໄປຕາມເບິ່ງ ເຂົ້າໃຈ ວ່າເຈົ້າຊິເມືອ ແລ່ນເຂົ້າມາເດີ. ແມ່ນຫັ້ນແຫຼະ. ຈະໃສ່ ເມື່ອຍ ເຮົາກໍໄດ້ມາລົງພິເສດໄດ້ ແມ່ນ ແນວນີ້ເຂົ້າໃຈແລ້ວ. ມືລົງແພໃສ່ ບໍ່ ນີ້ໃສ່ເສື້ອຂາວ ໂອ້ ສະຫວັດດີ ຄົນນີ້ຖ້າເຈົ້າມາ ວ່າເຈົ້າເມືອປະເພິ່ນນະ ລາວໄປເອົາເຄື່ອງ ລາວຍັງມາສ້ອມເພງຢູ່ ລາວເຈົ້າເອົາໄດ້ໃບໜຶ່ງ ເຈົ້າໃບລະ ໃບ ໃບຫຍັງ ໃບອາຈານ ເຈົ້າ ສ້ອມເພງກ່ອນແຕ່ລະເທື່ອ ໂອ້ຍ ສ້ອມ ວ່າເຈົ້າເມືອປະ ເຂົາວ່າບໍ່ນາ ເຂົາສູ່ເມືອປະ ອັນນີ້ ເພາະວ່າເວລາເຂົາຈະອອກໄປນະ ສ້ອມເພງ.